ທາງກາຍ ແລະກະທາງວາຈາ. ອັນນີ້ເພິ່ນເອີ້ນວ່າສິນ. ຖ້າຫາກວ່າເຮົາບໍ່ມີລະບຽບໂຕນີ້ແລ້ວ ເຮົາຊິປະພຶດໃຫ້ມັນສົມບູນໄດ້ຈັ່ງໃດລະ? ຊິໃຫ້ມັນໄປໄດ້ດີຈັ່ງໃດລະ ໃນການຢູ່ຮ່ວມກັນຫັ້ນນະ? ມັນຕ້ອງມີລະບຽບ ມີລະບົບ ມີລະບຽບ ມີວິໄນ ມີກົດ ມີກະຕິການະ ເພິ່ນຈຶ່ງໄດ້ບັນຍັດຂຶ້ນມານະ ໃຫ້ ພິກສຸປະພຶດຕາມນີ້. ໄອ້ບັນຍັດກະບໍ່ແມ່ນເທື່ອດຽວ ຫຼາຍຄັ້ງ ແຕ່ວ່າມີອະນຸບັນຍັດ ບັນຍັດຕາມມາ ຕາມມາພາຍຫຼັງ ບໍ່ໄດ້ບັນຍັດບາດດຽວແລ້ວໂລດເດ້. ອັນສິນນີ້ນະ ແຕ່ລະຂໍ້ ແຕ່ລະສິກຂາບົດນະ ມັນເກີດເຫດ ເກີດເຫດແລ້ວກໍຈັ່ງຄ່ອຍບັນຍັດ. ຄັນບໍ່ເກີດເຫດ ບັນຍັດບໍ່ໄດ້ ເພາະວ່າມັນບໍ່ເຫັນເດ້ ມັນຕ້ອງເຫັນຜົນຂອງມັນອອກມາ ປາກົດອອກມານະ ແລ້ວກໍບັນຍັດ. ຄືກັນກັບຄົນບໍ່ປ່ວຍ ຄົນບໍ່ປ່ວຍນີ້ ເພິ່ນກະບໍ່ໄດ້ເອົາຢາໃຫ້ກິນແລ້ວ. ຢາຫັ້ນມີຢູ່ບໍ່? ມີ ແຕ່ຄືບໍ່ໃຫ້ ມັນບໍ່ທັນປ່ວຍ. ເຮົາບໍ່ປ່ວຍ ເຮົາໄປຂໍຢານຳໝໍໄວ້ ໝໍບໍ່ໃຫ້ ຊິຂໍຢາມາກິນ. ໂດຍສະເພາະຄືທີ່ເຂົາມີລະບຽບທີ່ຊັດເຈນນະ ຄືຕ່າງປະເທດ. ບ້ານເຮົານີ້ບໍ່ສົນແຫຼະ ເຈົ້າໄປຊື້ເຂົາກໍຂາຍໃຫ້ເຈົ້າ ຢາຫັ້ນນະ. ຈັກຢາໂຕໃດຕ້ອງຫ້າມຕ້ອງຫຍັງ ຂາຍໃຫ້ລຽບເບິດ ວ່າແຕ່ຊື້ ຊື້. ຕ່າງປະເທດບໍ່ໄດ້ ເຈົ້າຊິຊື້ຢາ ກໍຕ້ອງມີໃບສັ່ງຢາຈາກໝໍເລີຍແຫຼະ ຊື້ໄປກຳກັບ. ເຈົ້າເປັນໂລກນີ້ແທ້ບໍ່ ເຈົ້າເປັນຈັ່ງຊີ້ ວິນິດໄສຈາກໝໍມາ ເຂົາຈັ່ງອະນຸຍາດຂາຍໃຫ້ ຂາຍໃຫ້ໃນຈຳນວນທີ່ຈຳກັດເດ້. ອັນນີ້ກໍຄືກັນ ຖ້າເຮົາບໍ່ປ່ວຍ ຖ້າເຮົາບໍ່ເກີດເຫດ ເພິ່ນກໍບໍ່ບັນຍັດທຳອິດ. ອັນນີ້ມັນເກີດເຫດມາແລ້ວ. ຜູ້ເຈົ້າອົງກ່ອນໆ ທີ່ເພິ່ນມີອາຍຸ ມີພະຊົນຢູ່ຍາວນານ ເພິ່ນກໍບໍ່ໄດ້ບັນຍັດສິກຂາບົດໄວ້ລະອຽດຈັ່ງນີ້ເດ້. ເພາະຫຍັງ? ເພາະເພິ່ນຢູ່ດ້ວຍຫັ້ນເດ້ ມັນກໍບໍ່ມີບັນຫາຫຍັງຫັ້ນເດ້. ແຕ່ໃນເມື່ອເພິ່ນບໍ່ຢູ່ ຢ່າງເຊັ່ນ ພະພຸດທະເຈົ້າຂອງເຮົາ ອາຍຸຂອງເພິ່ນບໍ່ຍາວນານ ແຄ່ 80 ພັນສາ. ຖ້າຫາກວ່າເພິ່ນບໍ່ບັນຍັດສິກຂາບົດລະອຽດລົງໄປເບິດນີ້ ສາສະໜາຊິອັນຕະລະທານໄປໄວ. ພະຍາມານກໍພະຍາຍາມມົນເພິ່ນໃຫ້ເພິ່ນດັບຂັນ ແຕ່ເພິ່ນກໍບໍ່ຍອມ. ເພິ່ນວ່າຕາບໃດທີ່ພຸດທະສາວົກຂອງເພິ່ນຫັ້ນບໍ່ຊັດເຈນຫັ້ນນະ ບໍ່ເຂັ້ມແຂງໃນດ້ານພະທຳວິໄນນີ້ນະ ເພິ່ນກໍຊິບໍ່ຍອມດັບຂັນ. ເພິ່ນຕ້ອງປະດິດຖານພຸດທະສາສະໜາໃຫ້ຈີລັງ ໃຫ້ຖາວອນ ໃຫ້ໝັ້ນຄົງຫັ້ນນະ. ເພິ່ນຈຶ່ງຊົງພະມະຫາກະລຸນາທິຄຸນຢູ່ ເພື່ອຊິບັນຍັດສິກຂາບົດ ທຳວິໄນນີ້ໃຫ້ມັນແໜ້ນ. ສຸດທ້າຍກໍຕ້ອງບອກໄປວ່າ ທຳໂມ ຈະ ວິນະໂຍ ຈະ ໂສ ໂມ ມະມັດຈະເຍ ນະ ສັດຖາ. ທຳວິໄນອັນໃດອັນເຮົາສອນສັ່ງໄວ້ແລ້ວ ຕັດໄວ້ດີແລ້ວ ທຳວິໄນນີ້ແຫຼະຊິເປັນພະສາສະດາຂອງພວກເຈົ້າທັງຫຼາຍ ໃນການລ່ວງໄປຂອງເຮົາຕະຖາຄົດ. ນັ້ນຄືເພິ່ນເປັນຄຳສັ່ງເດັດເບັດເສັດເລີຍນະ ທີ່ວ່າບັນຍັດໄວ້ສົມບູນແລ້ວ ດີແລ້ວນະ. ທີ່ເຮົາລົງພະປາຕິໂມກ 227 ທີ່ແລກກໍຈິງໆ ກໍຄື 220 ຂໍ້ຫັ້ນແຫຼະ ແຕ່ວ່າເຈັດຫັ້ນ ຂໍ້ຫັ້ນມັນເປັນອະທິກະລະນະສະມະຖະ ແຕ່ໂຕສິກຂາບົດແທ້ໆ ກໍມີແຕ່ 220 ທີ່ໃນພະປາຕິໂມກ ແຕ່ມັນບໍ່ໄດ້ມາໃນພະປາຕິໂມກອີກ ມັນກໍຫຼາຍພັນຂໍ້ເດ້. ເປັນຫຍັງ? ພະພຸດທະເຈົ້າເພິ່ນບໍ່ໄດ້ບັນຍັດບາດດຽວ ບັນຍັດຢູ່ຫັ້ນຢູ່ນີ້ຕ່າງໆ ຫັ້ນນະ ແຫຼະ ແຕ່ວ່າ 227 ຫຼືວ່າ 220 ນີ້ ມັນກະສົມບູນນັ້ນແຫຼະ ເຮັດໄດ້ຊ່ຳນີ້ກະຖືວ່າສົມບູນແລ້ວຫັ້ນນະ ກະນຳໄປສູ່ການໄປຊຳລະຕົນໃຫ້ບໍລິສຸດໄດ້ ໃຫ້ບັນລຸທຳໄດ້ ໝາຍເຖິງພະພິກຂຸນະ. ທີນີ້ຝ່າຍຄາລະວາດເດ້ ຄາລະວາດກະບໍ່ຫາແຕ່ຮອດພີ້ດອກ ສິນຫ້າເຂົາເຈົ້າກໍບັນລຸທຳໄດ້ ເປັນພະໂສດາບັນ ເປັນສະກິທາອະນາຄາມີ ເປັນອໍລະຫັນ ເຂົາເຈົ້າກໍເຂົ້າໄປເຖິງໄດ້ນະ ແຕ່ມັນກະໜ້ອຍຫັ້ນນະ ຍາກ ການທີ່ບັນລຸທຳຂັ້ນສູງໆ ຂຶ້ນມາໄດ້ຫັ້ນນະ ແຕ່ມັນກະມີໃນຍຸກພຸດທະການ ເປັນຍຸກທຸກວັນນີ້ກະ ມັນກະອາດຈະມີ ມັນກະມີໄດ້ຫັ້ນແຫຼະ ແຕ່ມັນກະຊິໜ້ອຍ. ເປັນຫຍັງຄືວ່າໜ້ອຍ? ໃນເມື່ອທຳມະຂອງພະສາສະດາມັນເປັນອາກາລິໂກຢູ່ແລ້ວ ມັນໜ້ອຍເພາະໄນຍະການສັ່ງສົມນະ ມັນຕ່າງກັນ. ເພາະວ່າແຕ່ກ່ອນເຂົາເຈົ້າຄືບັນລຸທຳໄວແທ້ ຟັງຊື່ໆນະ ແທງຕະຫຼອດເລີຍ. ເພາະການສັ່ງສົມສຸຕະຂອງເຂົາເຈົ້າຫັ້ນ ມັນສົມບູນແລ້ວ ໄດ້ເກີດຮ່ວມສະໄໝຂອງພະສຳມາສຳພຸດທະເຈົ້າ. ພະພຸດທະເຈົ້າເປັນຜູ້ບໍ່ມີກິເລດ, ພະອໍລະຫັນທັງຫຼາຍ, ພະອະລິຍະເຈົ້າທັງຫຼາຍ ເປັນຜູ້ທີ່ບໍ່ມີກິເລດ, ເປັນຜູ້ທີ່ມີກິເລດເບົາບາງ ໜ້ອຍແລ້ວ. ຜູ້ເພິ່ນມາສອນຫັ້ນ ຢ່າງພະໂສດາບັນເພິ່ນເທດເພິ່ນສອນ ເພິ່ນກໍກິເລດເພິ່ນກໍຕັດໄປແລ້ວເນາະ, ສັງໂຍດເບື້ອງຕ່ຳສາມນີ້ເດ້ ນີ້ມາສອນ. ບາດນີ້ຜູ້ເກີດຮ່ວມສະໄໝ ຜູ້ໄດ້ຟັງທຳກໍເປັນຜູ້ທີ່ບາລະມີເຕັມແລ້ວ. ຄັນແມ່ນນ້ຳກໍມັນເຕັມແລ້ວນະ, ມັນຢອດໃສ່ມັນກໍຊິລົ້ນແຫຼະຫັ້ນນະ, ມັນສະຫວ່າງໄສວແລ້ວຫັ້ນນະ. ມັນກໍເລີຍຟັງກໍໄດ້ບັນລຸສະບາຍ ຢູ່ຄອງຫຍ້າຄອງເຮືອນ ໄປເຮັດຫຍັງທຳຫຍັງ ເຮັດໄຮ່ໄຖນາ ເຮັດສວນ ກໍຊິເວົ້າແຕ່ເລື່ອງສະມາທິ ເວົ້າແຕ່ເລື່ອງທຳ. ເຈົ້າຈະເລີນອານາປານະສະຕິຂໍ້ໃດ? ເຈົ້າປະຕິບັດຈັ່ງໃດ? ເຂົາຊິຖາມຈັ່ງຊີ້. ແຕ່ພວກເຮົາເດ້ ມັນບໍ່ແລ້ວ ຈັກແມ່ນອີ່ຫຍັງແລ້ວ ສະມາປິເລີຍບາດນີ້ ມັນຫ່າງຈາກທຳເລີຍ. ໝາຍເຖິງພະເຮົານະ ພະເຮົາຈັ່ງຊີ້ແຫຼະ ໂຍມອີກ ແຕ່ກໍບໍ່ໝາຍຄວາມວ່າເປັນທົ່ວໄປ ເປັນທຸກຄົນຫັ້ນນະ. ພະເຮົານີ້ກໍບໍ່ໄດ້ສົນໃຈໃຝ່ເລື່ອງຈັ່ງຊີ້. ບາດນີ້ໂຍມອີກສ່ວນໜຶ່ງເຂົາເຈົ້າກໍສົນໃຈ ອີກສ່ວນໜຶ່ງກໍບໍ່ສົນເລີຍ. ແຕ່ບາດສຸດທ້າຍກໍກ່າວວ່າ ຂໍໃຫ້ຂ້າພະເຈົ້າເຖິງເຊິ່ງພະນິບພານ. ບັດການກະທຳກັບແນວຕ້ອງການມັນຄືໄກກັນແທ້ນະ. ແມ້ແຕ່ສິນຊື່ໆ ເຮົາຍັງບໍ່ເຂົ້າໃຈແລ້ວ. ມັນກໍແຮ່ງຫ່າງເລີຍ ແຮ່ງຫ່າງເລີຍ. ໃນເມື່ອສິນມັນກໍບໍ່ບໍລິສຸດ ປັນຍາມັນກໍບໍ່ບໍລິສຸດຫັ້ນນະ. ເພາະສະນັ້ນ ແຕ່ພຸດທະການເພິ່ນເປັນຜູ້ມີບຸນມາກມາຍຫັ້ນນະ ໄດ້ເກີດຮ່ວມສະໄໝ ມັນກໍເລີຍງ່າຍ. ແຕ່ບາດນີ້ຕົກມາຮອດຍຸກພວກເຮົາບາດນີ້ ມັນກໍຖືວ່າຂາລົງແລ້ວ ທ້າຍພຸດທະດອນ ຄ່ອນພຸດທະການແລ້ວ ບຸນບໍ່ຫຼາຍ ເວົ້າງ່າຍຊະໄປ ສັ່ງສົມມັນກໍໜ້ອຍ ແຕ່ວ່າມັນກໍຍັງມີພໍຫຼົງເຫຼືອຫັ້ນນະ. ບຸນຂອງເຮົາ ຈົນໄດ້ເຂົ້າມາບວດ ແຕ່ກຳກໍບໍ່ໄດ້ໜ້ອຍອີກບາດ ຖືຫາບຊາກັນມາເລີຍບາດ. ເອົາຕິ ອຳນາດຝ່າຍຕ່ຳບົງການເຮົາຢູ່ຕະຫຼອດ. ເຮົາມາເຮັດຄວາມດີບາດໃດ ມັນກໍຈິ້ມບາດນັ້ນເລີຍ. ມັນຝືນຫັ້ນນະ. ພວກເຮົານີ້ ເຮົາເຮັດດ້ວຍຄວາມຝືນໃຈ. ຂົ່ມໃຈຝືນໃຈ ຈັ່ງວ່າເຮົາທຸກ ເຮັດໄປນຳກໍທຸກນຳ ວຸ່ນວາຍໄປນຳ ເພາະວ່າມັນຝືນໃຈ. ແຕ່ຖ້າເຮົາເຮັດດ້ວຍຄວາມພໍໃຈ ເຮົາບໍ່ທຸກ ມີສັນທະນຳໜ້າເລີຍ ພໍໃຈ ພໍໃຈທຳ ບໍ່ທຸກ ມັນບໍ່ອຸກອັ່ງສັງຂະຫຍາຫຍັງ. ນັ້ນ ຖ້າເຮົາຝືນນັ້ນ ແບບວ່າຈຳໃຈທຳຫັ້ນນະ ເຮົາຊິທຸກ ເຮັດໄປກໍທຸກໄປ ຈິດກໍເສົ້າໝອງຢູ່ຫັ້ນແຫຼະ. ແຕ່ຖ້າເຮົາມີຄວາມພໍໃຈເມື່ອໃດ ກ່ອນຊິມີຄວາມພໍໃຈ ມັນກໍມາຈາກສັດທາ ສັດທາມັນມາກລົ້ນຕົວແລ້ວ ມັນຊິພໍໃຈທຳ ພໍໃຈທຳດີ ພໍໃຈປະຕິບັດ ທຳດີເພື່ອດີ ບໍ່ເພື່ອສິ່ງອື່ນ. ຖ້າທຳດີເພື່ອຢາກໃຫ້ເຂົາຍ້ອງ ຜິດເລີຍ ມັນກໍກາຍເຂົ້າໄປສູ່ຄວາມເປັນອັດຕາທິປະໄຕເລີຍບາດນີ້. ນະ ຖ້າທຳດີ ເອົ້າ ເຮັດໄປນຳໝູ່ ມັນຈັ່ງຄືໝູ່ ອັນນີ້ກໍເປັນໂລກາທິປະໄຕອີກ. ທຳດີເພື່ອດີ ບໍ່ໄດ້ສົນ ໃຜຊິວ່າຫຍັງກໍຊ່າງແຫຼະ ຂ້ອຍຊິເຮັດດີ ເຮັດດ້ວຍຄວາມພໍໃຈ ພໍໃຈທຳ ມັນຊິສະບາຍ. ກ່ຽວກັບການນີ້ຄືກັນແຫຼະ ສຶກສາສິກຂາບົດທຳວິໄນ ທີ່ພະເຈົ້າເພິ່ນຊົງຕັດໄວ້ ທີ່ວ່າ 227 ຂໍ້. ແຕ່ຖ້າຊິຖືມັນກໍບໍ່ແມ່ນເລື່ອງຍາກ ມັນຊິມີ 200 ມີ 8000 ກໍຊ່າງ ມັນກໍລວມລົງຢູ່ທີ່ຮູບກັບນາມ ກາຍກັບໃຈເທົ່ານີ້. ຖ້າຫາກວ່າເຮົາມີອິນຊີສັງວອນແຄ່ນັ້ນແຫຼະ ມັນກໍຈົບແຕ່ລະຢ່າງຫັ້ນ. ມັນການຖືສິກຂາບົດອັນນີ້ ສ່ວນຫຼາຍຫັ້ນ ເຮົາຮຽນມາຖືສິກຂາບົດມານະ ແປກເລີຍ ຖືເອົາແບບເອົາເປັນເອົາຕາຍຫັ້ນນະ ແບບບໍ່ເຂົ້າໃຈທີ່ຊັດເຈນວ່າຊັ້ນຊະ. ແລ້ວພະອາຈານເຫັນຫຼາຍໃນໂລກໂຊຊຽວກໍດີຫັ້ນນະ ພະເຮົາບາງເທື່ອກໍໂຍມຮຽນມາ ບາງເທື່ອກໍຮຽນພາສາບາລີ ຮຽນຫຍັງມາ ແລ້ວກໍມາແປຕີຄວາມກັນ. ເຮົາຕ້ອງເບິ່ງລົງໄປໃຫ້ມັນເຖິງທີ່ສຸດ ເຈດຕະນາຫັ້ນນະ ຂອງພະສຳມາສຳພຸດທະເຈົ້າ. ມີບົດໜຶ່ງ ມີຕອນໜຶ່ງ ເພິ່ນວ່າ ໄອ້ພະເຮົາໄປບິນທະບາດ ແລ້ວບໍ່ໃຫ້ພອນ ເພາະວ່າໂຍມເຂົາເຈົ້ານັ່ງຢູ່ ເຮົາຫັ້ນຢືນໃຫ້ພອນ ມັນບໍ່ເຄົາລົບຕິ. ເຂົາເຈົ້າຖືເອົາຈາກປະເທດອິນເດຍ. ປະເທດອິນເດຍຫັ້ນ ຄັນເຂົາເຄົາລົບນະ ເຂົາຊິລຸກລັບ ເຂົາຊິຢືນໄດ໋ ຢືນພະນົມມືໄດ໋ ແລ້ວກໍວຽນພະທັກຂິນ ວຽນຂວາສາມຮອບ ນັ້ນຄືເຂົາເຄົາລົບ. ແຕ່ບ້ານເຮົາເຄົາລົບ ເຂົາເຮັດນັ້ນນະ ເຄົາລົບບໍ່? ເຮົາຖາມ ຄຳຖາມ. ສົມມຸດວ່າ ຄູບາອາຈານຜູ້ທີ່ເຮົາເຄົາລົບ ເຮົາໄປຮອດແລ້ວ ເຮົາກໍຢືນເວົ້ານຳ ຄຸຍກັນຄືນີ້ ເຮົາເຄົາລົບບໍ່? ຖາມວ່າ ບໍ່ເຄົາລົບຢ່າງຍິ່ງເລີຍ. ນີ້ຄືຂະໜົບທຳນຽມຄົນລາວເຮົາ. ຖ້າເຄົາລົບແລ້ວ ເຂົາເຈົ້າຕ້ອງນັ່ງລົງ. ແມ່ຊຸມເຈົ້າມາຫາຄູບາອາຈານ ມາກໍຢືນເວົ້ານຳເຊີຍຊິ. ບ້ານເຮົານີ້ເຄົາລົບນີ້ ມານີ້ນັ່ງຄຸເຂົ່າເລີຍ ພະນົມມືກາບເລີຍ ແມ່ນບໍ່? ນີ້ຄືເຄົາລົບເລີຍ ຈາກໃຈເລີຍ. ຖ້າໂຍມເຂົາເຄົາລົບ ເຂົາກໍຊິນັ່ງພັບພຽບລົງຄັກອີ່ຫຼີ. ແມ້ແຕ່ໃສ່ບາດ ເຂົາກໍຊິນັ່ງ ໃຫ້ຢືນເຂົາຍັງບໍ່ຢືນເລີຍ ເຂົາເຄົາລົບ. ຖ້າຜູ້ໃດອັນໂກງໂລກເກເລກມາ ໄດ້ຢືນເວົ້າຄຸຍກັນ ບໍ່ເຄົາລົບ. ນີ້ຄືປະເພນີຂອງເຮົາ ມັນໝາຍເຖິງໃຈຜູ້ໃດ. ແມ້ແຕ່ການຊິຕ້ອງສິກຂາບົດ ມັນກໍຢູ່ທີ່ໃຈຄືກັນ. ເພິ່ນເອົາໄທຍະຈິດເລີຍ ມະໂນບຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ. ທຳທັງຫຼາຍໃຫ້ມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດໄດ້ດ້ວຍໃຈ. ຈິດເຂົານະມັນເຄົາລົບທີ່ສຸດເລີຍ ສະແດງອອກມາເຊິ່ງການກະທຳຂອງເຂົາ ທີ່ມັນເໝາະສົມຕົງກັບຂະໜົບທຳນຽມທີ່ເຂົາມີມາແຕ່ບັນພະບຸລຸດຂອງເຂົາ ຈັ່ງຊີ້ເຂົາເຄົາລົບ. ນັ້ນ ເບິ່ງດູ ອັນນີ້ກໍມາວ່າກັນໄປເດີ້ບາດນີ້ ຄິດໃຫ້ມັນເລິກໆຕິ. ພັດວ່າເປັນບາບ ຊິບາບຈັ່ງໃດ ຈິດໃຈມັນເປັນບຸນກະດໍ້ຫັ້ນນະ. ຄັນຢືນຊີ້ໜ້າດ່າຫັ້ນ ໂຕນັ້ນແຫຼະຊິບາບ. ຊິໄຫ້ພ້ອມນະດຽວນີ້ ເຄນໄຫ້ພ້ອມນີ້ ນັ່ງນີ້ ແລ້ວກໍນັ່ງຟັງໂດຍດີຫັ້ນນະ. ນັ້ນແຫຼະຄືເຄົາລົບ. ນີ້ພວກທ່ານ ຖ້າພວກທ່ານຢືນຟັງແມ້ຂະນ້ອຍເທດ ເວົ້າ ພວກເຈົ້າບໍ່ເຄົາລົບຂ້ອຍເລີຍ ແມ່ນແຕ່ວ່າ ແມ້ແຕ່ຂະໜາດນັ່ງຢູ່ກໍບໍ່ໄດ້ສົນນີ້ ນີ້ຄືບໍ່ເຄົາລົບ. ອັນນີ້ຄືເຄົາລົບ ນັ່ງຟັງດ້ວຍດີນະ ເຫັນເນາະ. ເຮົາເລີຍໄປຖືເອົາໄນຍະບາງຢ່າງ ເພາະວ່າຢູ່ພຸ້ນ ຢູ່ປະເທດເພິ່ນໃນຂະນະນັ້ນ ເຂົາເຈົ້າເຄົາລົບກັນຈັ່ງຊັ້ນ ໃນຄວາມເຄົາລົບໂດຍຈິດເຂົາເຈົ້າ. ເອົາແລ້ວ ບາດນີ້ກໍມາເວົ້າກັນອອກໃນໂລກໂຊຊຽວສາລະພັດເລີຍ. ອີຫຍັງ ຄິດດີໆ ທຳດີໆ ຈິດໃຈກໍບໍ່ໄດ້ອີຫຍັງ ພັດຊິເປັນບາບໄດ້ຈັ່ງໃດນະ? ກໍສະແດງວ່າຜູ້ເວົ້າຫັ້ນແຫຼະສອນບໍ່ຖືກ ກໍຊິບາບຕື່ມເຂົ້າໄປອີກບາດນັ້ນນະ. ຄວນຈະມອງໃຫ້ມັນເຂົ້າໃຈ ໃຫ້ມັນເລິກເຊິ່ງກວ່າຫັ້ນຊະ. ເຂົາເຈົ້າເຄົາລົບແບບຊີ້ເນາະ ເຂົາເຈົ້າມີຄວາມເຄົາລົບ. ແຕ່ບາງທີປະເທດອັນເນປານ ປະເທດອັນສີລັງກາ ເຂົາເຈົ້າກາບພະບໍ່ໄດ້ຄືເຮົາເດີ. ເຂົາເຈົ້ານັ່ງນີ້ ນັ່ງຢຽດແຂ້ງໄປທາງໜ້າພະເລີຍ. ອາຈານເຫັນມັນມາກາບຢູ່ທີ່ເມືອງກຸສິນາລາ ໝ່ອງພະພຸດທະເຈົ້າເພິ່ນນັ້ນດັບຂັນຫັ້ນ. ເອົ້າ ເຂົາເຈົ້າຄືເຮັດແນວນີ້ ເຮົາບັດນັ່ງແນວນີ້. ເຂົາເຈົ້າເຄົາລົບເດ້ ຢຽດແຂ້ງໄປທາງນີ້ ກາບແນວນີ້. ເອົ້າ ແນຕີນໃສ່ໜ້າເລີຍ. ເອົ້າ ຊິວ່າເຂົາເຈົ້າຈັ່ງໃດສະບາດນີ້ ເຂົາເຈົ້າປະເພນີຂອງເຂົາເຈົ້ານັ້ນ ຄວາມເຄົາລົບທີ່ສຸດຂອງເຂົາເຈົ້າແລ້ວຫັ້ນນະ ເຂົ້າໃຈບໍ່? ເອົາແລ້ວບາດນີ້ ເຮົາລະຊິໃຫ້ຄືກັນເບິດແຕ່ລະຢ່າງ ມັນບໍ່ໄດ້ ການສະແດງອອກ ອັນໜຶ່ງ ມັນເປັນຈັ່ງຊີ້. ແຕ່ວ່າກ່ຽວກັບສິກຂາບົດນີ້ກໍຄືກັນ ພະທຳວິໄນ ມັນຖົກ ມັນຖຽງ ມັນວຸ່ນ ມັນວາຍກັນຢູ່ດຽວນີ້. ເອົາໄປມາແລ້ວກໍໄດ້ແບກເລີຍບາດນີ້ ແບກຂໍ້ວັດ ແບກໄປຖຽງກັນຫັ້ນນະ. ຕ້ອງຈັ່ງຊີ້. ເອົາ ຄັນຊິເອົາແທ້ໆນະ ຄືໃຫ້ມັນເບິດຊະ ໄດ້ຢູ່ບໍ່ລະທຸກຂໍ້? ຄັນບໍ່ໄດ້ອີກຊະແລ້ວ ຕ້ອງຫາວິທີອີກແຫຼະ ຫາວິທີເພື່ອຊິໃຫ້ມັນຖືກຫັ້ນເດ້ ຖືກໃຈເພິ່ນຫັ້ນແຫຼ້ວ. ຢ່າງເຊັ່ນ ພິກສຸຮັບເງິນຮັບທອງເນາະ ປະຕິເສດເລີຍວ່າໃຫ້ຮັບເງິນຮັບ ໃນເມື່ອບໍ່ຮັບກໍບໍ່ຕ້ອງຮັບມັນເລີຍ ຢ່າ ບໍ່ຕ້ອງຫາວິທີມັນດອກ. ຈົບ ບໍ່ຕ້ອງໄປເປັນເຈົ້າຂອງອີ່ຫຍັງມັນເລີຍ. ພັດໄປເດືອດຮ້ອນຄົນອື່ນອີກເດ້ບາດນີ້ ຊິໃຫ້ຄົນອື່ນເຮັດໃຫ້ອີ່ຫຍັງໃຫ້ ກະເຮົາພັດເປັນເຈົ້າຂອງມັນຄືເກົ່າຫັ້ນນະ. ເອົາໄປມາແລ້ວ ແມ້ແຕ່ໂຍມກໍຍັງໄປກັນໃຫຍ່ເລີຍ ໂຍມກໍເຫັນພະຮັບເງິນຮັບທອງກໍວ່າກັນໄປເລີຍ ບໍ່ສັດທາ ສຸດທ້າຍກໍເລີຍບໍ່ໄດ້ປະໂຫຍດອີ່ສັງເລີຍ. ເງິນທອງຊຸມນັ້ນມັນກໍເປັນຂອງສົມມຸດດອກ ເຮົາບໍ່ໄດ້ຕິດສົມມຸດ ແບກຂອງສົມມຸດນຳເຂົ້າໄປ. ແມ້ແຕ່ຄຳເວົ້າຂອງພວກເຮົານີ້ກໍຄືກັນແຫຼະ ມັນເປັນໂລກະສະມັນຍາ ສົມມຸດກັນຊື່ໆ ເວົ້າກັນຂຶ້ນມາ ເພື່ອຊິຊື່ກັນຊື່ໆດອກ. ແຕ່ທຳມະແທ້ໆ ມັນປະລະມັດທະທຳແທ້ໆ ມັນບໍ່ໄດ້ມີຊື່ສຽງອີ່ຫຍັງດອກ ມັນເປັນສະພາວະ ເປັນອາການຊື່ໆ ທີ່ມັນເກີດຂຶ້ນ ຂະບວນການຂອງມັນຊື່ໆນະ ກໍເລີຍທຳລາຍກັນເລີຍໃນໂຕເລີຍນະ ແລ້ວບໍ່ໄດ້ປະໂຫຍດ. ແທນທີ່ວ່າຊິຊ່ອຍເຫຼືອກັນແນວໃດ ມັນຊິເກີດປະໂຫຍດຫັ້ນນະ ມາກໆ ມຸ່ງເອົາສູ່ປະໂຫຍດຂອງມັນຕາມກຳລັງ ກໍເລີຍເຮັດບໍ່ໄດ້ ໂຕໃດເຮັດໄດ້ກໍເລີຍວ່າ ເອົ້າ ເອົາມາອວດກັນ ເກັ່ງໆ ຂຶມໆ ມັນເປັນຈັ່ງເລີຍບໍ່ເກີດປະໂຫຍດເລີຍນະ. ເລື່ອງອາບັດວິໄນນີ້ ມັນກໍມີໂຕໜັກໂຕເບົາ. ຄັນໂຕໜັກເດັດຂາດເລີຍ ກໍບໍ່ຄວນເຂົ້າໄປແຕະຕ້ອງເລີຍຫັ້ນນະ. ເພາະຫຍັງ? ມັນແກ້ໄຂບໍ່ໄດ້. ຢ່າງເຊັ່ນ ອຸເທດທີໜຶ່ງຫັ້ນນະ ປາລາຊິກສີ່ຫັ້ນນະ ບໍ່ຄວນເຂົ້າໄປແຕະຕ້ອງເລີຍ ໂຕນີ້ນະ ບໍ່ມີປະໂຫຍດ ມີແຕ່ຕາຍລູກດຽວ. ນັ້ນ ມີຫຍັງປາລາຊິກ ເຮົາເຂົ້າໃຈ ຕ້ອງທຳຄວາມເຂົ້າໃຈໃຫ້ລະອຽດເລີຍ. ໂຕມັນຫົວເດັດຕີນຂາດແທ້ໆຫັ້ນນະ ມີເສບເມຖຸນເນາະ. ຄືເອົາສິ່ງຂອງທີ່ເຂົາບໍ່ໄດ້ໃຫ້ ຂ້າມະນຸດໃຫ້ຕາຍ ອວດອຸດຕະລິດ ສຶກສາໃຫ້ລະອຽດເລີຍ. ຕົວນີ້ມັນເປັນເລື່ອງຕາຍເລີຍນະ ສຶກສາໃຫ້ລະອຽດ. ພິກສຸທີ່ບວດເຂົ້າມານີ້ ຮູ້ຕົວນີ້ກ່ອນໝູ່ເລີຍ. ອັນອື່ນບໍ່ຮູ້ກໍຍັງບໍ່ເປັນຫຍັງ ເພາະວ່າຍັງຊິແກ້ໄຂໄດ້. ຕົວນີ້ຕ້ອງເດັດຂາດເລີຍ. ອັນນີ້ເປັນກິດທີ່ເຮົາບໍ່ຄວນທຳເລີຍ. ເພິ່ນເອີ້ນອະກະລະນີຍະກິດ ບໍ່ຄວນທຳເລີຍ. ພິເສດທີສອງ ສັງຄາທິເສດທີສາມ ຕົວນີ້ມັນກໍລອງລົງມາ ແຕ່ວ່າມັນກໍໜັກຢູ່ດອກ ທຳໃຫ້ເຮົານີ້ກັ້ນມັກຜົນເຮົາໂລດແຫຼະ ເພາະມັນກໍໜັກແລ້ວນະ. ມັນກໍຢູ່ໃນສັງໂຍດເລີຍແຫຼະ ເບື້ອງຕ່ຳ ມັນກັ້ນ ຜູກໃຈສັດຕິດຢູ່ກັບພົບ ນະ ມີຜົນຕໍ່ການປະພຶດພົມມະຈັນຂອງເຮົາ ໃຫ້ມັນບໍລິສຸດບໍ່ໄດ້ ມັນດ່າງພອຍ. ນີ້ມັນເປັນກິເລດຂັ້ນຫຍາບໆເດ້. ອັນນີ້ກໍຄວນທຳຄວາມເຂົ້າໃຈໃຫ້ມັນຊັດເຈນເລີຍ ເພາະວ່າທຸກຂໍ້ມັນບໍ່ມີປະໂຫຍດເລີຍ. ສັງເກດໃຫ້ຄັກໆ ສິ່ງໃດທີ່ບໍ່ເປັນປະໂຫຍດເລີຍຫັ້ນນະ ພະພຸດທະເຈົ້າຊິປັບໜັກ, ແຕ່ສິ່ງໃດຍັງເປັນປະໂຫຍດຢູ່ ປັບອາບັດບໍ່ໜັກ. ລອງພິຈາລະນາໃຫ້ດີນະ. ຄືປາລາຊິກສີ່ນີ້ ເອົາຕາຍເລີຍ ພະພຸດທະເຈົ້າເອົາຕາຍເລີຍ ໃຫ້ຂາດຈາກຄວາມເປັນພະພິກຂຸເລີຍ. ເປັນຫຍັງແຫຼະ ມັນບໍ່ເກີດປະໂຫຍດ ແລ້ວມັນເປັນໂທດພ້ອມຫັ້ນຕິ. ຄືປັບປະຫານຊີວິດເລີຍ. ແຕ່ສັງຄາທິເສດນີ້ ກໍປັບລອງລົງມາບາດນີ້ ບໍ່ເຖິງຂັ້ນປະຫານຊີວິດຫັ້ນນະ ແຕ່ວ່າໃສ່ລະບຽບວິໄນ ຄືການໃຫ້ມາຢູ່ປະລິວາດຈັ່ງຊີ້ ນັ້ນ. ບາດນີ້ພະພັດມອງແຕ່ຈຸນີ້ ໂຍມກໍມອງຕັ້ງແຕ່ອາບັດເລັກນ້ອຍ ເປັນເລື່ອງເປັນລາວ ແມ້ແຕ່ອາບັດນິດສິກຄີປາຈິດຕີ ພິກສຸຮັບເງິນຮັບທອງຕ້ອງອາບັດນິດສິກຄີປາຈິດຕີ ຂໍ້ 18 ກໍໄປຈັບຈ້ອງໄປຫັ້ນ. ບາດນີ້ພະຕ້ອງອາບັດສັງຄາທິເສດ ໂຍມບໍ່ຮູ້ຊ້ຳ. ບາງເທື່ອພະທີ່ເຮົາສັດທາຢູ່ ມັນຕ້ອງສັງຄາທິເສດ ເຮົາຮູ້ຢູ່ບໍ່ໂຍມ? ບໍ່ຮູ້ຊ້ຳ. 13 ຂໍ້ນະ. ນັ້ນ ກໍໄປກຸມປັກປ້ຳວ່າກ່າວ ໂຄສະນາການທຸກຢ່າງຫັ້ນນະ. ອາຈານວ່າ ບໍ່ແມ່ນວ່າສົ່ງເສີມໃຫ້ຕ້ອງອາບັດ ສິ່ງຕົວນີ້ມັນຍັງມີປະໂຫຍດຢູ່ ເອົາໄປທຳປະໂຫຍດຂອງມັນ. ຖ້າເຮົາເວັ້ນໄດ້ກໍຍິ່ງດີຫັ້ນນະ. ແຕ່ພະອາຈານກໍຍັງເວັ້ນບໍ່ໄດ້ ການທີ່ຮັບເງິນຮັບທອງ ພະອາຈານເວັ້ນບໍ່ໄດ້ເລີຍ. ເພາະຫຍັງ? ເພາະອາຈານທຳເພື່ອປະໂຫຍດຂອງຄົນອື່ນ ເພື່ອສາສະໜາ. ແຕ່ເວົ້າໂດຍຕົງ ຖ້າພະອາຈານຢູ່ຜູ້ດຽວ ອາຈານບໍ່ໃຊ້ກໍໄດ້ທຸກຢ່າງ ເງິນທອງ ບໍ່ແມ່ນແຕ່ເງິນທອງ ທຸກສິ່ງຢ່າງ ລົດລາງຍານພາຫະນະ ອາຈານບໍ່ມີຫຍັງກໍໄດ້. ອາຈານສັນແຕ່ເຂົ້າຊື່ກໍໂອເຄແຫຼະ. ເວລາເຈັບໄຂ້ໄດ້ປ່ວຍກໍ ຖ້າເຂົາພາໄປຫາໝໍກໍໄປ ເຂົາບໍ່ພາກໍຢູ່ຫັ້ນແຫຼະ ຕາຍກໍຢ່າມັນ. ຄັນຊິເອົາແບບໂງ່ໆຫັ້ນນະ. ແຕ່ວ່າຊີວິດຂອງເຮົານີ້ ມັນຍັງຊິປົວຢຽວຢາໄດ້ຢູ່ ເຮົາຊິເຂົ້າເຖິງທຳທີ່ຍັງບໍ່ເຂົ້າເຖິງໄດ້ຢູ່ຫັ້ນນະ. ແຕ່ຊິໃຫ້ມັນມາໃຫ້ມັນຕາຍໂງ່ໆ ອັນແນວນີ້ນະບໍ່ ຫັ້ນນະ ບໍ່ ບໍ່. ຖ້າເຮົາເປັນພະອະລິຍະບຸກຄົນແລ້ວ ມັນກໍຊິຄືຢູ່ ເຮົາກໍຍັງເປັນປຸຖຸຊົນຢູ່ຫັ້ນນະ. ຢັນໃຊ້ໃຫ້ມັນເປັນປະໂຫຍດຂອງໃນໝູ່ຊົນອັນມາກ ໃນໝູ່ສົງນີ້ແຫຼະ ຂອງສາສະໜານີ້ ເຮົາມາກັນປະພຶດປະຕິບັດກັນນີ້ ເຮົາກໍຕ້ອງໄດ້ໃຊ້ຈ່າຍ. ເຮົາຊິໃຫ້ໃຜມາເຮັດແທນເຮົາ? ໃຫ້ໂຍມນະ ໂຍມນະເປັນໂສດາບັນແລ້ວບໍ່? ໂຍມກໍເປັນໂສດັນບາດນີ້ ໂຍມຈັບເງິນກໍລຸກເປັນໄຟອີກບາດ ມີກິເລດຢູ່ ເຂົາກໍຜິດກັນເອງອີກ ຈັກໜ້ອຍກໍໄດ້. ມັນມີອັດຕາຕົວຕົນເດ້ ໃຜກໍໄດ້ຫັ້ນນະ ເຂົ້າໃຈບໍ່? ແຮງສຸດແລ້ວເຮົາຊ່ວຍເຮົາເອງຊະ ເຮົາທຳປະໂຫຍດໃຫ້ຄວາມບໍລິສຸດຂອງຈິດຂອງເຮົານີ້ແຫຼະ ສະບາຍມາກເລີຍ. ກໍບໍ່ໄດ້ໄປເດືອດຮ້ອນໃຜອີກ ຄືພະອາຈານກໍບໍ່ໄດ້ໄປຫາເລ່ຍໄລ່ ຫາຈັ່ງຊັ້ນຊີ້ ບໍ່ຂົນຂວາຍອີ່ຫຍັງເລີຍ. ມີເຂົາເຂົ້າໃຈ ເຂົາຈະຊ່ອຍເຮົາມາ ເຮົາກໍຮັບໄວ້ ແລ້ວກໍເອົາມາເບິດແລ້ວກໍແລ້ວ. ເຮັດໄດ້ກໍເຮັດໄປ ຖ້າເຮັດບໍ່ໄດ້ອາຈານກໍຢຸດໃນງານນີ້ນະ. ນີ້ຄືເຈດຕະນາອັນດີຂອງເຮົາຫັ້ນນະ ເຂົ້າໃຈບໍ່? ແຕ່ວ່າຜູ້ໃດເວັ້ນໄດ້ກໍສາທຸອະນຸໂມທະນາ ບໍ່ຈັບບໍ່ຫຍຸ້ງກ່ຽວ ຫັ້ນແຫຼະດີ ເຂົ້າໃຈບໍ່? ແຕ່ຖ້າຈັບຖ້າຫຍຸ້ງກ່ຽວກໍຕ້ອງເອົາໄປທຳປະໂຫຍດ ໃຫ້ມັນເກີດປະໂຫຍດ ບໍ່ແມ່ນເປັນເລື່ອງເຫັນແກ່ຕົວເຮົາ ບໍ່ແມ່ນວ່າເອົາສວຍໂອກາດເອົາສິ່ງພວກນີ້ໄປສ້າງຮັ່ງຄູນມີໃຫ້ຍາດພີ່ນ້ອງຜ່ອງພັນຂອງເຮົາ ບໍ່ ຢ່າໄປເຮັດແນວນັ້ນ. ເອົາມາທຳປະໂຫຍດໃຫ້ສາສະໜານີ້. ແຕ່ວ່າສິ່ງທີ່ມັນບໍ່ມີປະໂຫຍດຫັ້ນນະ ເຮົາຄວນຈະເດັດຂາດ ຄວນຕະໜັກ ຄວນສຳໜຽກຕະຫຼອດເລີຍວ່າ ມັນບໍ່ເກີດປະໂຫຍດຫຍັງ. ພະເຈົ້າກໍປັບໜັກດ້ວຍ ປັບສັງຄາທິເສດ ປັບສັງຄາທິເສດແລ້ວມັນກໍເດືອດຮ້ອນຮອດສົງຕິລະບາດ ບໍ່ແມ່ນເດືອດຮ້ອນອັນເຮົາຄົນດຽວເດ້. ຄັນອາບັດນິດສະຄີນະເດືອດຮ້ອນເຮົາຜູ້ດຽວ ອາບັດປາຈິດຕີກໍເດືອດຮ້ອນໃນໂຕເຮົາ ບໍ່ໄປເຖິງຄົນອື່ນນະ ແຕ່ກໍຕ້ອງໄປສະແດງອາບັດກັບອົງອື່ນອີກຄືເກົ່າ. ແຕ່ສັງຄາທິເສດເດ້ບາດນີ້ ເບິດຮອດສົງເລີຍບາດນີ້ ມາຢູ່ 9 ມື້ 10 ມື້ຈັ່ງຊີ້ ແລະບາດນີ້ຖ້າພະສົງບໍ່ຮອດ 20 ອົງ ເຮົາກໍອອກບໍ່ໄດ້ອີກອາພານ. ນີ້ແຫຼະທີ່ພະອາຈານຢາກໃຫ້ມອງເຫັນ. ເຮົາຢ່າສຸໄປຫາເອົາເລັກໆນ້ອຍໆມາຈາບຈ້ວງມາວ່າກ່າວກັນເລື່ອງອັນນີ້ ແຕ່ຜູ້ໃດປະຕິບັດໄດ້ມັນກໍເປັນເລື່ອງດີຫັ້ນນະ. ແມ້ແຕ່ການອາບັດຍ່ອຍລົງມາອີກ ເອົ້າ ສັງຄາທິເສດ 13 ຂໍ້ ບໍ່ມີປະໂຫຍດຈັກຂໍ້ຕໍ່ເຮົາ ມີແຕ່ທຳລາຍເຮົາອີກ. ແຕ່ພະບໍ່ກ່າວໂຕນີ້ ບໍ່ເນັ້ນເລີຍ ມີແຕ່ໄປເນັ້ນພຸ້ນແຫຼະ ອັນນ້ອຍໆເນັກໆ ໄປຊອມເບິ່ງການສັນຫັ້ນສັນນີ້ ຈຸບໆຈິບໆ ນູ້ນນີ້ນັ້ນຫັ້ນແຫຼະ. ເຫັນບໍ່? ທັງໆທີ່ມັນມີປະໂຫຍດມະຫາສານຫັ້ນນະ. ເອົາໄປທຳປະໂຫຍດມັນກໍໄດ້. ເງິນກໍສົມມຸດຫັ້ນແຫຼະ ຄັນເຂົາສົມມຸດອີ່ຫຍັງກະເຮັດໄປຕາມເຂົາສົມມຸດ. ພະພຸດທະເຈົ້າເພິ່ນກໍວ່າ ມັນເປັນໂລກະສະມັນຍາ ແຕ່ເຮົາຕະຖາຄົດເຮົາກໍເອີ້ນໄປຕາມເຂົາ ແຕ່ເຮົາຫັ້ນຊິຫາກ່ຽວຂ້ອງຄືເຂົາຫັ້ນໄມ່ ເພິ່ນບໍ່ກ່ຽວຂ້ອງເລີຍ ເພິ່ນວ່າຫັ້ນນະ. ເພິ່ນເຂົ້າໃຈແລ້ວເດ້ ແຕ່ເຮົາກໍເອີ້ນໄປຕາມເຂົາແຫຼະ ຕາມໂລກ. ອັນນີ້ຄືກັນແຫຼະ ເຂົາສົມມຸດກະດາດໃບນີ້ຂຶ້ນມາ ເອົາໄປແລກເອົານັ້ນໄດ້ເດີ ເຮົາກໍເອົາໂຕນີ້ແຫຼະໄປຕາມເຂົາແຫຼະ. ຄັນບໍ່ເອົາໂຕນີ້ເຂົາກໍບໍ່ໃຫ້ເຈົ້າ ເຮັດໄດ້ຊະ. ໄປເຂົ້າໂຮງໝໍ ຄືພະອາຈານໄປ ຕ້ອງເສຍເງິນ. ໂຍມຜູ້ເວົ້າຖາກຖາງພະຫັ້ນ ມາອຸປະຖາກພະນີ້ນະ ບໍ່ຕ້ອງຕອບແທນອີ່ຫຍັງເລີຍ. ພະຊິໄປໃສກໍຕ້ອງນຳອຸປະຖາກຫັ້ນແຫຼະ ແຕ່ພະຢ່າໄປເອົາເງິນ ບໍ່ເອົາກໍໄດ້ຂ້ອຍນີ້ ແຕ່ຂ້ອຍຊິໄປຫັ້ນໄປນີ້ ຊິໄປນຳຂ້ອຍໄດ້ຢູ່ບໍ່ລະບາດ? ຂ້ອຍຊິໄປສະແດງທຳຢູ່ຫັ້ນ ສະແດງທຳຂ້ອຍກໍບໍ່ເອົາເງິນ ຂ້ອຍບອກໄວ້ກ່ອນ ບໍ່ຕ້ອງເອົາມາເຄນເລີຍ ເພາະຂ້ອຍບໍ່ໃຊ້ເງິນ. ອັນຜູ້ໄປນຳຊິບໍ່ທຸກບໍ່ລະເຫີ? ຄິດຄັກໆແມ. ອັນນີ້ເວົ້າໃຫ້ແຕ່ເຂົ້າຂ້າງຕົວເອງຫັ້ນນະ. ດຽວນີ້ພະຜູ້ໃຫຍ່ຜູ້ພໍມີບາລະມີນະໄດ້ ຄືວ່າອາຈານຜູ້ດຽວນີ້ ອາຈານເຮັດໄດ້ເດ້. ອາຈານບໍ່ຈັບບໍ່ລັກບໍ່ນັ້ນເລີຍ ແຕ່ວ່າຂ້ອຍຊິໄປໃສມັນຫາກມີດອກ ຂອງບາລະມີຂ້ອຍມີຢູ່. ໂອ້ ຢາກໄປຫັ້ນ ເຂົາເພິ່ງບາລະມີໄດ້ຢູ່ບໍ່? ຜູ້ເຂົາພາວະນາໄວ້ກໍໄປ ກໍບໍ່ໄປດູແລ້ວ ເຂົາຊິລຳຄານ ຢ້ານເຂົາຍາກຫັ້ນເດ້. ຈະກິນຫຍັງກໍອົດແລ້ວບາດນີ້ ເອົາຢູ່ຈັ່ງຊັ້ນແຫຼະ. ມັນກໍເປັນເລື່ອງຫຍຸ້ງເລີຍບາດນີ້ ເຂົ້າໃຈບໍ່? ນັ້ນ ເພາະສະນັ້ນ ເອົາ ໃຫ້ບອກ ໃຫ້ພະອາຈານ ຢາກໃຫ້ເຮົາເຕືອນສະຕິ ຢາກໃຫ້ພວກເຮົາໄດ້ຂໍ້ຄິດຫັ້ນນະ. ໃຫ້ມັນມຸ່ງເອົາປະໂຫຍດຫັ້ນນະ. ບາງບ່ອນມັນຕ້ອງມີດອກຈາບຈ້ວງວ່າກ່າວກັນ ໂອ້ຍ ຕາຍລະ. ນັກເຂົ້າຜູ້ເວົ້ານັ້ນກໍສິກ ເຫັນຫຼາຍແລ້ວເດ້ ເຄັ່ງໆຄຶມໆ ບາດສຸດທ້າຍໄປເປັນຜົວເຂົາແຫຼະ. ກໍມີ ອັນຜູ້ບໍ່ຈັບເງິນນະກໍຄືກັນເດ້. ແຮ່ງເງິນພັດແຮ່ງຫຼາຍເດ້ ອັນພວກບໍ່ຈັບຫັ້ນນະ. ແຕ່ຜູ້ຂ້ອຍຈັບເງິນ ຂ້ອຍກໍບໍ່ມີ ມີພໍໄດ້ຊື້ອາຫານ ເຫັນບໍ່? ທີນີ້ລອງລົງມາອີກ ອະລິຍົດສອງອີກ ເຫັນບໍ່? ນີ້ກໍຄືຫຼັບຫູຫຼັບຕາ ອະນິຍະຕາ ກໍຄືຍັງບໍ່ແນ່ນອນດອກ. ຢ່າງເຊັ່ນ ຫຼັບຫູ ຄົນອື່ນບໍ່ໄດ້ຍິນນຳ, ຫຼັບຕາ ຄົນອື່ນບໍ່ເຫັນນຳ ຈັ່ງຊີ້ນະ. ອັນນັ້ນບໍ່ໄດ້ແມ່ນສະເໝີໄປເດ້ນະ. ວ່າກ່າວ ອາຈານນີ້ຍັງໂດນເລີຍ. ກໍເລີຍຊິເທດແກ້ໄປໃນໂຕນີ້ແຫຼະ ໃຫ້ເຂົາເຈົ້າໄດ້ຍິນໃນໂລກໂຊຊຽວ. ອາຈານຍັງໂດນເລີຍ ແມ້ແຕ່ພະກໍຍັງເພັ່ງເລັງອາຈານເລີຍ. ເອີ ອາຈານໄປກັບແມ່ອອກ 2 ຕໍ່ 2 ຫ້ວຍ ຄັນສອງຕໍ່ສອງກໍເປັນສີ່ແລ້ວເວີຍເນາະ ແມ່ນບໍ່? ສອງຄົນເພິ່ນວ່າ ເອົາຂັບລົດໃຫ້. ບັດເຮົາຖາມ ຢູ່ໃສ? ເຂົາວ່ານະ ບໍ່ໄດ້ເຫັນຊ້ຳນາ. ເຂົາວ່າ ໃຜລະເຂົາຫະ ບໍ່ມີຫູເລີຍ ບໍ່ເຫັນກັບຕາເຈົ້າຂອງຫັ້ນນະ. ມັນບໍ່ມີ ອາຈານບໍ່ເລີຍ. ອາຈານບໍ່ແມ່ນພະບວດວັນຊືນໃດ໋ ອາຈານກໍຮູ້ສິກຂາບົດຄືກັນ ຊິມາກ່າວຈາບຈ້ວງກັນຈັ່ງໃດຫັ້ນນະ ແລະເສຍຫາຍແລ້ວກໍຊິບາບເອງຊັ້ນເດ້. ທຸກຄັ້ງອາຈານຊິໄປໃສ ຖ້າຫາກວ່າໂຊເຟີລົດນັ້ນເປັນຜູ້ຍິງ ອາຈານຕ້ອງມີໝູ່ເຂົາເຈົ້າໄປນຳ ຕ້ອງມີໝູ່ມີຄູ່. ຖ້າບໍ່ມີອີ່ຫຼີ ອາຈານຕ້ອງເອົາຍາຄູໄປນຳອົງໜຶ່ງ ທາງຊິໄປສະແດງທຳນີ້ ແລ້ວກໍເອົາຍານັ້ນໄປເປັນໝູ່ອາຈານແດ່ ເພາະວ່າມັນຜູ້ຍິງຂັບລົດຫັ້ນນະ. ຜູ້ນີ້ຜູ້ຂັບລົດກໍບໍ່ໄກດອກນີ້ ລູກບຸນທຳອາຈານຊ້ຳ ໃນໂດຍທຳ ທີ່ເອົາມາປະຕິບັດຢູ່ນີ້ແຫຼະ ຕິດສະພາວະຈັກຊິຕາຍຊິຍັງແຫຼະ ກໍຢູ່ນີ້ເປັນໜ້ອຍນີ້ ຂັບລົດໃຫ້ ສອນເອົາຫັ້ນແຫຼະ. ຄັນເຮົາຊິໄປຫາໂຍມກໍຍາກ ຍາກ ເຂົາຍາກເນາະ ເຮົາຊິໄປຫັ້ນໄປນີ້ ມັນພັດຢູ່ນຳປະຈຳບາດ ມັນເລີຍສະດວກ ພະຊິໄປໃສເກື້ອກູນໄດ້ສະດວກເລີຍ ໄປສະບາຍຫັ້ນນະ. ເຮົາກໍເລີຍສະບາຍໃຈ ງ່າຍ. ບາດນີ້ກຸ່ມໜຶ່ງບໍ່ພໍໃຈ ຈ້ອງຊິຈັບຜິດ. ເວລາຂຶ້ນລົດໄປ ເວລາລົງລົດບາດນີ້ ລົງລົດ ລາງເທື່ອອາຈານກໍລົງກ່ອນ ຈອດປຶບ ລົງກ່ອນ ອາຈານກໍໄປແລ້ວ. ບັດໄປເຫັນມັນຢູ່ໃນລົດຫັ້ນ ລົງມາທີຫຼັງ ເອົ້າ ໄປສອງຄົນ ຜູ້ໜຶ່ງອີກເດ້ຢູ່ໃນ ຄືບໍ່ເບິ່ງ ຈະຢູ່ນຳກັນ. ກໍໄປຈັບ ກໍຕໍ່ກັນໄປເລີຍບາດນີ້ ເວົ້າໄປເລີຍບາດນີ້. ອາຈານກໍອີ່ຕົນຢູ່ ຢ້ານເຂົາເຈົ້າບາບ. ເຫັນບໍ່? ບາບແຕ່ຫົວສຸດຕີນພຸ້ນເດ້ຫັ້ນນະ ທັງໆທີ່ເຮົາບໍ່ໄດ້ເປັນອີ່ຫຍັງຫັ້ນນະ. ອາຈານກໍບໍ່ໄດ້ຊີ້ແຈງດອກ ແຕ່ກະມັນໄປໄກແລ້ວ ໄດ້ຍິນສຽງໄປຫັ້ນໄປນີ້ ໄດ້ຍິນຊຸບຊິບຊຸບຊິບຫຍັງ ນິນທາວ່າກ່າວ. ແຕ່ເຮົາ ອາຈານເຮົາບໍ່ໄດ້ແຄດອກ. ລາງຄົນຜູ້ເຂົາມີຄວາມເຄົາລົບໃນໂຕເຮົາ ຢ້ານອາຈານເສຍຫາຍ. ອາຈານວ່າ ບໍ່ມີຜູ້ໃດເຮັດໃຫ້ໃຜເສົ້າໝອງໄດ້ດອກ, ບໍ່ມີຜູ້ໃດເຮັດໃຫ້ໃຜບໍລິສຸດໄດ້. ເຂົາຍ່ອມບໍລິສຸດດ້ວຍໂຕເຂົາເອງ, ເຂົາຍ່ອມເສົ້າໝອງດ້ວຍການກະທຳຂອງເຂົາເອງ. ຊັດເຈນບໍ່? ນັ້ນແຫຼະ ກໍເລີຍວ່າກັນໄປ. ອາຈານກໍເຫັນ ນີ້ແຫຼະ ຫຼັບຫູຫຼັບຕາ. ມັນເປັນຊີ້ ມັນກໍບໍ່ໄດ້ແນ່ນອນ. ບາງເທື່ອສິ່ງທີ່ເຮົາເຫັນຫັ້ນກໍບໍ່ແມ່ນຄວາມຈິງສະເໝີໄປ, ບາງເທື່ອສິ່ງທີ່ເຮົາໄດ້ຍິນຫັ້ນກໍບໍ່ແມ່ນຄວາມຈິງສະເໝີໄປ. ມັນມີໄນຍະມັນຢູ່ ເຂົ້າໃຈບໍ່? ນັ້ນ ເຮົາລະມາສະຫຼຸບເລີຍຫັ້ນນະ, ເຮົາບໍ່ໄດ້ຊັດເຈນເລື່ອງລາວມັນຕ່າງໆຫັ້ນນະ ວ່າມັນເປັນຈັ່ງໃດ. ອາຈານຍັງເຄີຍເຈີມາຫັ້ນນະ. ມັນບໍ່ແນ່ນອນ. ເຂົາເຈົ້າວ່າ ຫູຟັງແຈ້ງ ທັງໃຈໃຫ້ຄິດນຳ, ຍຳແດກແລ້ວບໍ່ຄາແຂ້ວ ກໍຈຶ່ງກືນ. ໃຫ້ພິຈາລະນາໃຫ້ມັນຊັດເຈນ ເອບເອບຫ້ອງ, ຢ່າຫາວ່າແຕ່ຂຽງກົບ, ດັ່ງແຕ່ເປັນຕຳທານ ຕອດຕາຍບໍ່ຫວັນຮູ້ ອີຫ້ອງ, ຢ່າວາງໃຈວ່າຈັກຈັນ, ດັ່ງແຕ່ເປັນເນົ່າຫອມ ຂຽວຂອມ ຊິຕອດຕາຍກໍມີເດ້. ມັນກໍເປັນ ບາງເທື່ອເວົ້າຫວານຈຽບເລີຍ ນູ້ນນີ້ນັ້ນ, ບັດສຸດທ້າຍຮຽບຮ້ອຍແລ້ວ. ຈະເປັນວົວເຮົາຈົນເບິດລະ. ອັນເຄັ່ງໆຄຶມໆຫັ້ນ ອາຈານເຫັນມາຫຼາຍແລ້ວ. ແຕ່ກະບໍ່ ອາຈານບໍ່ແຄ ຊິເວົ້າຫຍັງກະຢ່າ ກະດີຊິ ດີໆ ຊອມເບິ່ງຄັກໆໂລດ. ມັນມີຜູ້ຊອມຜູ້ເບິ່ງເຮົາຢູ່, ເຮົາຊິໄດ້ມີສະຕິ ເຮັດຫຍັງທຳຫຍັງຊິໄດ້ມີສະຕິ, ບໍ່ໄດ້ຄຽດເດ້ ທີ່ເວົ້ານີ້ນະ. ຂອບໃຈ. ເຂົາບໍ່ມີງານທຳ ເຂົາມາຊອມເຮົາດີເຮືອນ ເຕືອນສະຕິເຮົາຫັ້ນນະ. ກໍບໍ່ໄດ້ມັກຍ້ອງດອກອາຈານ ເວົ້າຕົງໆແຫຼະ ບໍ່ແມ່ນອວດອີ່ຫຍັງດອກ. ຄົນມັກຍ້ອງ ຄົນໂງ່ແຫຼະ ມັນຊິບໍ່ໄດ້ພັດທະນາຕົວເອງຫັ້ນນະ. ຄົນຕິ ອາຈານໂດນມາຫຼາຍແລ້ວ ທົວລົງ ຈັກທົວພະ ຈັກທົວໂຍມ ມາລົງຫົວກະບານຫົວອາຈານ. ອາຈານບໍ່ໄດ້ເສົ້າໝອງໄດ້ເທົ່າທຸກວັນນີ້ 25 ປີມາແລ້ວ ກໍຢູ່ດ້ວຍຄວາມພໍໃຈ. ເຮັດໄປເຮັດງານ ຖ້າເຮັດໄດ້ ເຮັດບໍ່ໄດ້ກໍຊິເຊົາ ກໍຊິເອົາແຕ່ໂຕເອງ ແຕ່ຍັງພໍທຳໄດ້ກໍທຳໄປ. ນັ້ນແຫຼະຈັ່ງວ່າ ດີບໍ່ດີຮອດຜູ້ຢູ່ນຳກັນຊ້ຳບາດນີ້ ກໍຍັງມາຈາບຈ້ວງອາຈານເດ້ ພະທີ່ບໍ່ຖືກກັບກິເລດຫັ້ນແຫຼະ. ລາງເທື່ອນີ້ເປັນອັນເຕວາສິກ ເປັນສັດທິວິຫາລິກ ຢູ່ນຳອາຈານດ້ວຍກໍມີເດ້. ເອົ້າ ກະຢ່າເຂົາ ມັນເປັນຈັ່ງຊັ້ນ. ແຕ່ສ່ວນຫຼາຍກໍບໍ່ເປັນດອກ ຄືຢູ່ນຳຊຸມື້ນີ້ ໄດ້ເຂົ້າໃຈເບິດທຸກສິ່ງທຸກຢ່າງຫັ້ນນະ ລູກສິດທີ່ຢູ່ນຳຫັ້ນນະ ກໍສະບາຍ. ແຕ່ພວກທາງອື່ນກໍຮ້ອນຫັ້ນນະ ທັງເບິດເຂົາກໍຢາກມີຕົວຕົນຫັ້ນນະ ຢາກມີຕົວຕົນ ມັນກໍເລີຍເດືອດຮ້ອນ ມັນບໍ່ໄດ້ຕົວຕົນເດ້ ກໍເລີຍເດືອດຮ້ອນເດ້ ສຳຄັນຕົນຫັ້ນແຫຼະ ອິດສາລິດສະຫຍາໄປຈັ່ງຊີ້ນະ ທຳນອງນີ້ຫັ້ນນະ ຄັນແມ່ນພາສາຄົນເນາະ ກໍເລີຍໄປກັນໃຫຍ່. ແຕ່ບາດນີ້ ລອງລົງມາອີກ ນິດຈະຄີປາຈິດຕີ 30 ຕົວນີ້ກະການສະສົມອີ່ຫຍັງຕ່າງໆນີ້ແຫຼະ ເຮົາກໍຕ້ອງເສຍສະຫຼະ ນິດຈະຄີ ມັນກໍບໍ່ໜັກຕົວນີ້ນະ ເຮົາບໍ່ເສຍສະຫຼະ ມັນມີຂອບເຂດ ເວລາຂອງມັນຢູ່ ຢ່າງເຊັ່ນ ແມ້ແຕ່ການອະດິເລກ ຜ້າໄຕຈີວອນອີ່ຫຍັງຕ່າງໆນີ້ແຫຼະ ບໍລິຂານນີ້ນະ ເຮົາເສຍສະຫຼະໄດ້ກໍແລ້ວ ແມ້ແຕ່ປັດໄຈເງິນທອງ ຈິດຂອງເຮົາມັນ ທາຍາຈິດເບື້ອງຕົ້ນຂອງເຮົາມັນເປັນຈັ່ງໃດ ມັນຍຶດຖືບໍ່ຈັ່ງໃດ ອີ່ຫຍັງຕ່າງໆ ນັ້ນແຫຼະ ເພື່ອການເຫັນແກ່ຕົວ ເຮົາເສຍສະຫຼະແລ້ວກໍແລ້ວ ຄືເງິນທອງ ສິ່ງຂອງ ເອົາມາທຳປະໂຫຍດຂອງມັນ. ຖ້າບໍ່ມີສິ່ງນີ້ກະ ມັນບໍ່ໄດ້ດອກ ຊິໄປສ້າງ ຄືວ່າອາຈານວ່າ ຊິໃຫ້ໂຍມມາເຮັດໃຫ້ ເດືອດຮ້ອນເບິດລະ. ໝ່ອງໃດໂຍມຊິມາວຸ່ນໆນະ ຫຍຸ້ງ ກໍບໍ່ແມ່ນເປັນເບິດທຸກຄົນດອກ. ຫຼຽວເບິ່ງໂລດນີ້ ໃນເຂດເມືອງສອງຄອນນີ້ ບໍ່ເວົ້າເມືອງອື່ນນະ ເອົາມາທຽບ ເອົາມາເບິ່ງກັນແດ່ ບໍ່ແມ່ນເຮົາອວດໂຕອວດດີອີ່ຫຍັງດອກ. ວັດເຂົາສ້າງກັນມາຫຼາຍຊົ່ວຄົນ ກະສ່ຳນັ້ນແລ້ວ ບໍ່ໄດ້ອຶດຄົນນະ ມາຫຍຸ້ງກ່ຽວຢູ່ກັບວັດຫັ້ນ ບໍ່ຈັກກວນວັດ ສີລິວັດ ເຕັມເບິດເລີຍ ຈັກພະຈັກຫຍັງ ກະສ່ຳນັ້ນ ເຮັດອີ່ຫຍັງໄດ້ແດ່? ບໍ່ແມ່ນດູຖູກໃດ໋ ດູບໍ່ຜິດດອກ. ກະດຽວວ່າມຸນມີປີແຫຼກເບິດເລີຍ ສາລະພັດເລີຍ ສ້າງອີ່ຫຍັງກໍບໍ່ໄດ້ ເກັບເງິນກັນເບິດບ້ານເບິດເມືອງ ເດືອດຮ້ອນໄປເບິດ ກໍເຮັດກໍໄດ້ສ່ຳນັ້ນລະ ບໍ່ໄດ້ມີຄວາມຮັບຜິດຊອບຫຍັງເລີຍ. ນັ້ນ ບັດຕົງກັນຂ້າມ ຍ້ອນມາເບິ່ງຄືວ່າພະອາຈານ ບໍ່ມີໂຍມມາຫຍຸ້ງກ່ຽວໃດ ບໍລິຫານເລື່ອງເງິນທອງທຸກຢ່າງຕ່າງໆ ຂຶ້ນກັບຄະນະສົງ ອາຈານເປັນຫຼັກໃຫ້ ພໍເຮັດຫຍັງໄດ້ກໍເຮັດ ຖ້າບໍ່ມີກໍຢູ່ເສີຍໆ. ແຕ່ພະອາຈານກໍຂັບເຄື່ອນພຸດທະສາສະໜາໄດ້ຕະຫຼອດການ ແມ້ແຕ່ປະລິວາດ ພະອາຈານເຂົ້າຕະຫຼອດປີຕະຫຼອດແລ້ງ ພະອາຈານບໍ່ໄດ້ໄປສະແຫວງຫາຫຍັງເດ້ ບໍ່ໄດ້ໄປຂົນຂວາຍຫາຫຍັງເດ້ ຜູ້ສະໜັບສະໜູນຫຍັງບໍ່ ກະດ້ວຍທຳ ຍາດຕິທຳ ຍາດໂຍມເຮົາເຂົາເຂົ້າໃຈ ເຂົາກະເຫັນວ່າມັນເປັນປະໂຫຍດຫັ້ນນະ ເຂົາກະເອື້ອເຟື້ອມາຫັ້ນນະ ອາຈານກະເຮັດ. ແຕ່ວ່າວັນໜຶ່ງຖ້າຫາກວ່າມັນເບິດເຫດປັດໄຈສະໜັບສະໜູນ ເຮົາເຮັດບໍ່ໄດ້ກະເຊົາ ບໍ່ໄດ້ເດືອດຮ້ອນ. ການກໍ່ສ້າງກະເຊັ່ນກັນ ຖ້າມີງົບໃຫ້ ພະອາຈານກະຊິສ້າງໄວ້ ເຮັດໄວ້ ເຮັດໄວ້. ເຫັນບໍ່ ແມ້ແຕ່ຊື້ທີ່ອອກໄປນີ້ ມັນກໍບໍ່ແມ່ນວ່າເງິນພະອາຈານ ກໍມີສ່ວນໜຶ່ງກໍຂອງພະອາຈານ ອາຈານກໍເປັນສະພານໃຫ້ຊ້ຳ. ແຕ່ບາງຄົນເຂົາກໍພາວະນາໄວ້ດ້ວຍ ເຮົາກໍບອກເຂົາກໍແຄ່ນັ້ນລະ ກໍໄດ້. ນີ້ ຕໍ່ໄປອີກກະອາບັດຈ່ອຍລົງໄປອີກ ປາຈິດຕີ 92 ຕົວນີ້ກະ ໄອ້ເຮັດໃຫ້ກຸສົນຂອງເຮົາມັນ ກຸສົນຈິດຂອງເຮົາມັນຕົກເນາະ. ເວລາເຮົາຄຸກຄີກັບເລື່ອງໃດອີ່ຫຍັງມາກໆນີ້ ແລ້ວກະບາງຢ່າງເຮົາກະຢ່ອນຍານ ການປະພຶດຕ່າງໆ ຕໍ່ພະທຳວິໄນນີ້ ເຮັດໃຫ້ຈິດໃຈເຮົາມັນເສົ້າໝອງ ມັນກຸສົນລະຈິດມັນຕົກ ເຂົ້າໃຈບໍ່? ຢ່າງເຊັ່ນ ເຮັດວຽກເຮັດງານນີ້ແຫຼະ ຂຸດດິນຊີນໄມ້ ວັດວາຕົກແຕ່ງນູ້ນນີ້ນັ້ນຫັ້ນນະ ຄຸກຄີໃນເລື່ອງນັ້ນຫຼາຍ ກໍເຮັດໃຫ້ຈິດໃຈເສົ້າໝອງ ເພາະເຮົາຂາດການຈະເລີນພາວະນາ. ນັ້ນແຫຼະ ເພິ່ນຈະວ່າກຸສົນຈິດມັນຕົກ. ໃຫ້ເຊົາເສຍ. ເຮົາຈະເລີນພາວະນາ ຖ້າຈິດໃຈເຮົາບໍ່ເສົ້າໝອງ ເຮົາຢູ່ ມັນກະປົກກະຕິຢູ່. ອາຈານຢູ່ມາ 20 ກວ່າປີ 25 ປີ ເຂົາກໍສະບາຍຂອງຂ້ອຍ. ກໍບໍ່ໄດ້ຂີ້ກຽດຂີ້ຄ້ານ ບໍ່ໄດ້ອັນນັ້ນ ເລື່ອງການຈະເລີນພາວະນາ ເຂົ້າໃຈທຳຢູ່ຕະຫຼອດ ບໍ່ວ່າຊິຢູ່ຜູ້ດຽວ ຢູ່ໃສກໍແລ້ວແຕ່ ເຮົາກໍຊິເບິ່ງມັນຢູ່ຕະຫຼອດການ. ມັນມີເວລາຢູ່ຕະຫຼອດ ເພາະຫາຍໃຈຢູ່ມື້ໜຶ່ງຈັກເທົ່າໃດລອບ ນັ້ນແຫຼະ. ເວລາມີວຽກເຮັດກໍເຮັດ ເພື່ອຫຍັງ? ເພື່ອທຳປະໂຫຍດຫັ້ນແຫຼະ. ຖາມວ່າຕ້ອງບໍ່ອາບັດ? ກໍຕ້ອງ. ບາງເທື່ອເຮົາໄປຂຸດຕົ້ນໄມ້ ຕັດຕົ້ນໄມ້ ມັນຕ້ອງອາບັດ. ຕ້ອງກໍຕ້ອງຫຍັງແຫຼະ? ປາຈິດຕີ ກໍແຄ່ນັ້ນແຫຼະ. ກຸສົນຈິດມັນຕົກ. ແຕ່ຖ້າວ່າມັນມີປະໂຫຍດຢູ່ກໍທຳ. ຖ້າຢູ່ຊື່ໆກໍຊິໄປຫາເຜົາຕົ້ນໄມ້ ຫາເຜົາຫຍັງກໍບໍ່ເຜົາມັນລະເວີຍ. ເຮົາຊິກໍ່ສ້າງຫຍັງ ມັນຂວາງ ກີດຂວາງໃນໝ່ອງເຮົາຊິທຳ ເຮົາກໍຢ່ອນອອກໄປຫັ້ນນະ. ແຕ່ຢູ່ຊື່ໆ ມັນບໍ່ໄດ້ເຮັດຫຍັງ ກໍປະມັນຢູ່ຈັ່ງຊັ້ນແຫຼະ. ແມ້ແຕ່ເຜົາ ອາຈານຍັງບໍ່ໄດ້ເຜົາ ໃບໄມ້ໃບຕອກ ຫັກໄມ້ຫັກຫຍັງບໍ່ເດ້ ປະມັນຢູ່ຈັ່ງຊັ້ນແຫຼະ. ແຕ່ວ່າຖ້າເຮົາຊິທຳຫຍັງ ເຮົາກໍຕ້ອງໄດ້ຕັດອອກ ຄັນຊັ້ນມັນຊິມາທຳລາຍ ຜົນໄດ້ບໍ່ຕໍ່ເສຍ. ອັນນີ້ ເຮັດດ້ວຍສະຕິປັນຍາ ບໍ່ແມ່ນຊື່ໆ ໂອ້ຍ ບໍ່ໄດ້ ຍັງຕ້ອງອາບັດ. ໂອ້ຍ ຢ່າຈຸຄືຫຼາຍ ບັດໂຕອື່ນເດ້ຊັ້ນນະ ບໍ່ມີປະໂຫຍດຄືໄປຕ້ອງຊະ. ມັນມີປະໂຫຍດຢູ່ ເຂົ້າໃຈບໍ່? ຖ້າລະໄດ້ ທຳໄດ້ ແຮງກໍດີ. ຕໍ່ມາກໍປະຕິເທສະລິຍະສີ່ ອັນໂຕນີ້ກໍຄືກັນ ພະກໍ ບາງເທື່ອເພິ່ນບໍ່ເຮັດເອງເດ້ ເພິ່ນໃຫ້ໂຍມຜູ້ໄປເດີນໝາກໃຫ້ເພິ່ນ ໄປຂົນຂວາຍມາເພື່ອເພິ່ນຫັ້ນແຫຼະ ເພິ່ນກໍຮູ້ ທັງໆທີ່ຮູ້ຢູ່ຫັ້ນນະ ຄືບໍ່ຫ້າມປາມຫັ້ນນະ ບໍ່ໃຫ້ເຮັດ. ນີ້ພະອາຈານນີ້ບໍ່ໄດ້ເດ້ ຍາດໂຍມຊິມາຂົນຂວາຍເພື່ອຂ້ອຍ ຂ້ອຍຮູ້ ຂ້ອຍຫ້າມປາມເລີຍ ໄລ່ໜີເລີຍແຫຼະ ໄລ່ອອກເລີຍ ບໍ່ເອົາ. ກ່ອນມີໂຍມມາຈຳສິນຢູ່ນີ້ ໂອ້ ແມ່ໃຫຍ່ນະແປກເວີຍ ໄປຫາ ວັນດີຄືນດີ ຜູ້ຂຶ້ນໄປເລາະນຳບ້ານ ຫາຂົນຂວາຍມາເພື່ອ ໂອ້ ໄດ້ບຸນແທ້ໆໄດ໋ ຄືອັນນັ້ນ ເຂົ້າວັດນູ້ນນີ້ນັ້ນ ໄປເລ່ຍລາຍເບິດເລີຍບາດນີ້. ອາຈານຮູ້ ອາຈານໄລ່ໜີເລີຍ ບໍ່ຕ້ອງ ຈັກໜ້ອຍກໍໄປຫາຜ້າປ່າ ຈັກໜ້ອຍກໍໄປຫາຫຍັງມານະ ບໍ່ຕ້ອງ ບໍ່ຕ້ອງເຮັດແນວນັ້ນຫັ້ນນະ. ເຮົາໃຫ້ມາພາວະນາຢູ່ນີ້ ຈະເລີນພາວະນາ ເຮັດຫຍັງໄດ້ ນຳໝູ່ກໍເຮັດ ເຮັດບໍ່ໄດ້ກໍເອົາພາວະນາເອົານີ້ແຫຼະ ເປັນຫຼັກນັ້ນ. ຕໍ່ມາກໍເສຂີຍະວັດ 75 ອັນນີ້ມັນອາບັດນ້ອຍໆເລັກໆດອກ ລະບຽບພວກເຮົາ ແມ້ແຕ່ການເວົ້າ ການຈາ ການຍ່າງ ການໄປການມາ ການເຂົ້າບ້ານຫຍັງຕ່າງໆ ຄຸມຜ້າຄຸມແພຫຍັງຕ່າງໆ ເປັນຫຍັງ? ເພື່ອຊິໃຫ້ມັນງົດງາມ. ຖ້າບໍ່ມີລະບຽບ ມັນກໍບໍ່ງາມແຫຼະເນາະ. ຍ່າງກໍຍ່າງແກວ່ງແຂນແຮງ ມັນກໍຍັງຜິດ ມັນກໍຄືນັກເລງນີ້. ເຫັນບໍ່ ລາງເທື່ອເຮົາໄປບິນທະບາດ ພາຍບາດຄືພາຍຂ້ອງນີ້ກໍມີ ບໍ່ແມ່ນໃດ໋ ອຸ້ມໄວ້ທາງໜ້າໄດ໋ ຂ້ານ້ອຍ ມັນພາຍຍ່າງ ຕ້ອງສຳລວມ ຄຸມຜ້າກໍເປັນປະລິມົນທົນ ໃຫ້ມັນຈົບງາມ ຊິຂີ້ຄ້ານໄດ໋ ຄຸມຜ້າ ຄຸມໃຫ້ມັນງາມຫັ້ນເດ້. ເບິ່ງແລ້ວມັນກໍດູດີ. ບາດນີ້ເຮົາກໍໄດ້ສຳລວມອີກ ບໍ່ຄວນເວົ້າກໍບໍ່ເວົ້າ. ລາງເທື່ອໄປບິນທະບາດກໍຖຽງກັນ ເວົ້າກັນສຽງດັງ ມັນບໍ່ງາມເລີຍ. ການເດີນກໍບໍ່ໄດ້ໃຫ້ຫ່າງກັນເກີນ ບໍ່ໃຫ້ໃກ້ເກີນຫັ້ນນະ ພໍດີ. ລາງເທື່ອນີ້ ໂອ້ຍ ວ່າແມ່ນອັນພະຜິດກັນ ຜູ້ໜຶ່ງບຸຢູ່ໂຄ້ງໜຶ່ງ ຜູ້ໜຶ່ງຢູ່ພຸ້ນກໍມີຫັ້ນນະ. ບໍ່ ຜູ້ໄປກ່ອນກໍສຳເລີງຕາເບິ່ງຜູ້ນຳຫຼັງ ຜູ້ນຳຫຼັງກໍເບິ່ງຜູ້ໄປກ່ອນ. ບໍ່ຈຳເປັນກໍບໍ່ເວົ້າ ບໍ່ຄຸຍກັນຊ້ຳ ສຳລວມ. ບາງພວກເຂົາເຈົ້າບໍ່ເຄີຍ ຍ່າງລັດປ່າບາດນີ້ ຈັກແມ່ນເວົ້າຫຍັງ ເວົ້າຮອດເລື່ອງລາມົກ ຍາພໍ່ຍາຕາຍາຄູ ມັນເຄີຍຕິດນິໄສເດ້. ໂຍມເຂົາເຈົ້າກໍຫາຢູ່ຫາກິນຢູ່ນຳປ່າ ບັດໄດ້ຍິນພະເວົ້າບາດ ມັນງາມບໍ່ລະບາດ ໂອ້ ພະວັດນີ້ຊ່າງເປັນຈັ່ງຊີ້. ຜູ້ທີ່ບໍ່ມີສັດທາຢູ່ແລ້ວ ແຮງກໍບໍ່ມີຄັກບາດ ໄດ້ຍິນຄຳນັ້ນນະ. ຄັນເຮົາເວົ້າເຮົາຖາມກັນເປັນທຳເປັນວິໄນກໍຄ້າຍໆແດ່. ຍັງເນາະ ເຂົາເຈົ້າສົນໃຈພະທຳວິໄນ ສິກຂາບົດຂໍ້ໃດ ຂ້ອຍມີໂທສະ ຂ້ອຍຄວນປະພຶດທຳຂໍ້ໃດນະ ຂ້ອຍມີໂມຫະ ຂ້ອຍມີໂລພະ ຄວນປະພຶດທຳຂໍ້ໃດນະ ມັນຊິເປັນປະໂຫຍດກວ່າ. ຄືວ່າບໍ່ຈຳເປັນກໍບໍ່ເວົ້າຊະເລີຍ ເວລາເຮົາເວົ້າມັນເຍີະແຍະຢູ່ນະ. ສຳລວມກາຍ ສຳລວມວາຈາ ສຳລວມໃຈຂອງເຮົາ. ເຂົາເຫັນແຫຼະ ບໍ່ຫາແຕ່ເທດ ເຫັນບໍ່ພະອັດສະສີ ເດີນໄປຊື່ໆ ພະສາລີບຸດເຫັນ ເກີດຄວາມເຫຼື້ອມໃສແລ້ວເດ້. ນັ້ນຄືໃຫ້ທຳແລ້ວ ເກີດຄວາມເຫຼື້ອມໃສແລ້ວ ຈະເຂົ້າໃກ້ ຢາກໄຕ່ຖາມແລ້ວບາດນີ້. ດຽວໃຫ້ສັງວອນລະວັງ ສຳລວມ. ອັນນີ້ ສ່ຳນີ້ກໍພຽງພໍແລ້ວ ແຕ່ວ່າໃນ 220 227 ນີ້ ມັນແກ້ໄຂບໍ່ໄດ້ ມີແຕ່ສີ່ຂໍ້ເທົ່ານັ້ນເດ້ ທີ່ວ່າເຂົາຂາດຈາກຄວາມເປັນພະ. ເພື່ອຫັ້ນມັນຍັງຢູ່ ຍັງຊິເຕີບໂຕໄດ້ຢູ່ ເຂົ້າໃຈບໍ່? ບາດນີ້ໂຍມບາງເທື່ອມາຈາບຈ້ວງພະເລີຍ ຮ້ອນວິຊາ ໄດ້ຍິນມາ ໂດຍສຶກສາບໍ່ຖ່ອງແທ້ນະ ໄປທຳລາຍເລີຍ ກໍ່ໃຫ້ພະສາລະພັດ. ແລ້ວກໍໄປໄດ້ຍິນມາອ່ານພະໄຕປິດົກເວົ້າ ອາຈານໄປເຫັນໂຍມຢູ່ທາງເມືອງໄທ ເບິ່ງແລ້ວ ເບິ່ງປະຫວັດລາວ ແມ່ອອກ ລາວສຶກສາຈົນຈົບປະລິນຍາທຳເກົ້າປະໂຫຍກ ພາສາບາລີເກັ່ງ ຈັກແມ່ອອກຫຍັງຊື່ລາວ ແຕ່ລາວເວົ້າ ລາວນອບນ້ອມເດ້ ລາວບໍ່ເຄີຍຈາບຈ້ວງພະສົງເລີຍ. ເອ ຕົງກັນຂ້າມບ້ານເຮົາຈັກແມ່ນອີ່ຫຍັງ ດູຖູກດູແຄນ ລາວນອບນ້ອມຕໍ່ພະສົງ. ໂອ້ ອາຈານໄດ້ຍິນເຫັນຊື່ໆ ກໍຍັງປຶ້ມວ່າ ໂອ້ ເນາະ ຄົນຜູ້ມີທຳຈັ່ງຊີ້ເດ້. ລາວໄປຮຽນກະແທນຍາກ ລາວເປັນແມ່ອອກດ້ວຍ ໄປສະໝັກຮຽນແຕ່ນຳພະບາດນີ້ ຫຼາຍສຳນັກຫຼາຍໝ່ອງ ສຸດທ້າຍລາວຕໍ່ສູ້ຈົນຈົບປະລິນຍາທຳເກົ້າປະໂຫຍກນັ້ນ. ແຕ່ກໍມີໂຍມດ້ວຍ ຜູ້ຢາກປະພຶດປະຕິບັດໄປສູ່ຄວາມພົ້ນທຸກ ຂ້າລາຊະການຊ້ຳ ກໍຢູ່ເມືອງໄທ ໄດ້ເຫັນຂ່າວອອກມາ ເງິນເດືອນເປັນແສນໆ ຮະ ເບິ່ງດູ ລາລາຊະການຊິໄປບວດ ເພື່ອຢາກພົ້ນວັດຕະສົງສານ. ມີພະຕ່າງປະເທດດ້ວຍ ພະມາເລເຊຍ ເປັນລູກເສດຖີຊາຍດຽວຊ້ຳ ໝື່ນລ້ານແສນລ້ານ ພໍ່ຊິເອົາຄອນໂດໃຫ້ບໍ່ເອົາ ຖ້າເອົາ ຖ້າໃຫ້ແລ້ວ ໃຫ້ເລີຍຊິເອົາ ເພາະຊິເອົາໄປທຳປະໂຫຍດຕໍ່ພຸດທະສາສະໜາ. ແຕ່ພວກເຮົາເດ້ ມີຫຍັງໃຫ້ອາໄລອາວອນເຖີ ແຕ່ພວກເຮົາກໍຍັງກະໆເຄິມໆ ຈັກຊິເອົາຈັ່ງໃດຫັ້ນນະ. ເຮົາຕັດສິນໃຈພວດເລີຍ ເດັດຂາດເລີຍ ຊິເອົາຈັ່ງຊີ້ແຫຼະ ຊີວິດທີ່ເຫຼືອນີ້ນະ ຊິໃຫ້ກັບການປະພຶດທຳ ເບົາເລີຍ ພວກທ່ານຊິເບົາເລີຍແທ້. ຖິ້ມມັນກອງເອົາເຍາະໂລດ ທິດຖິມານະນະ ເຮົາຊິສຶກສາ ເພື່ອຊິນ້ອມເຂົ້າມາໃສ່ຕົນ ໝາຍເຖິງການຈະເລີນພາວະນາພີ້ ແລ້ວກໍສຶກສາໄອ້ພະທຳວິໄນໄປພ້ອມໆກັນ. ບໍ່ເຖິງຂັ້ນວ່າຊິໄປເຂົ້າໂຮງຮຽນດອກ ແຕ່ຄັນເຂົ້າໄດ້ຫົວດີກໍດີຄືກັນ ຮຽນໄປນຳ ເຮັດໄປນຳ. ມັນຊິເປັນການດີ ມັນຊິກ້າວໄປໄວ ໃຫ້ເຂົ້າເຖິງທຳທີ່ຍັງບໍ່ເຂົ້າເຖິງ ໃຫ້ບັນລຸທຳທີ່ຍັງບໍ່ບັນລຸ ມັນຊິເບົາ. ແຕ່ຖ້າເຮົາຍັງລໍເງື່ອນໄຂຢູ່ ມັນກໍໜັກ. ຊິເອົາຈັ່ງໃດເນາະ ເຮັດນັ້ນຢາກເຮັດນີ້ ຈັກຊິເອົາຈັ່ງໃດຫັ້ນນະ ຢາກສິກແດ່ບາດນີ້ ມັນກໍເປັນທຸກໄປນຳ ເຮັດໄປນຳກໍທຸກໄປນຳ. ສະມາທິມັນກໍມືດຕຶບແລ້ວ ເພາະສະມາທິມັນບໍ່ໄດ້ຢູ່ນຳກັນເດ້ກັບນິວອນ ມັນຢູ່ຄົນລະຝັ່ງເລີຍໂລດເດ້. ນິວອນຫ້າຫັ້ນ ກາມະສັນທະ ພະຍາບາດ ອຸດທັດຈະ ກຸກກຸດຈະ ຖີນະມິດຖະ ວິຈິກິດສາ ມັນຢູ່ຄົນລະຝັ່ງກັບສະມາທິເລີຍ. ຖ້າມີສິ່ງພວກນີ້ ສະມາທິບໍ່ເກີດ ສະມາທິບໍ່ເກີດ ປັນຍາກໍບໍ່ເກີດແລ້ວບັດນີ້. ນີ້ຊັ້ນ ອັນນີ້ ຕົວທີໜຶ່ງເບັດເສັດປາລາຊິກ ຕົວທີສອງ ອຸເທດທີສອງຢູ່ປະລິວາດ. ເຮົາຕ້ອງເຂົ້າໃຈອີກ ປະລິວາດມັນເປັນຈັ່ງໃດ ຂັ້ນຕອນກຳມະວິທີຕົວນີ້ນະ. ຄູບາອາຈານເພິ່ນເອີ້ນປະພຶດວຸດຖານະວິທີ ຄືລະບຽບການຝຶກຕົນຫັ້ນນະ ເພື່ອຊິອອກຈາກອາບັດ ອັນໄດ້ແກ່ອາບັດສັງຄາທິເສດ. ຮຽກວ່າ ສັງຄາທິເສໂສຕິຍັງວັດຕັງ ຕັງສຸນຸຫິ ຍະຖາກະທັງ ສັງໂຄ ອະທິຕິ ປະລິວາສັງ ມູລະຍະປະຕິກັດສະຕິ ມານະຕັງ ເທຕິ ອະເປຕິ ເຕເນຕັງ ອິຕິ ວຸດຈະຕິ. ອາບັດໃດທີ່ເຮົາກ່າວວ່າເປັນສັງຄາທິເສດ ທ່ານທັງຫຼາຍຈົ່ງຟັງ ອາບັດນັ້ນຕາມທີ່ເຮົາກ່າວ ສົງເທົ່ານັ້ນຍ່ອມໃຫ້ປະລິວາດ ຍ່ອມໃຫ້ຊັກເຂົ້າຫາອາບັດເດີມ ຍ່ອມໃຫ້ມານັດ ກໍຍ່ອມໃຫ້ອະພານ. ເພາະເຫດນັ້ນ ອາບັດດັ່ງກ່າວຈຶ່ງໄດ້ຊື່ວ່າສັງຄາທິເສດ. ສຸດທ້າຍກໍມາລົງຢູ່ທີ່ສົງ. ຄືການມາຢູ່ປະລິວາດນີ້ນະ ມັນມີຢູ່ສີ່ຂັ້ນຕອນນະ ວ່າປະລິວາດ ປະລິແປວ່າຮອບ ວາດແປວ່າທີ່ຢູ່ ຢູ່ຮອບ ຢູ່ຝຶກ ຢູ່ໃຊ້ ຮອບຈັ່ງໃດ? ຄືມັນມີສີ່ຂັ້ນຕອນ ໂດຍລວມປະລິວາດນະ. ຂັ້ນຕອນທີໜຶ່ງ ມາຢູ່ປະລິວາດ. ຂັ້ນຕອນທີສອງ ຖ້າສັກເຂົ້າຫາອາບັດເດີມ ເພິ່ນກໍຕ້ອງເຂົ້າປະຕິກັດ. ຂັ້ນຕອນທີສາມ ລຽກເຂົ້າຫາໝູ່ສົງ ເພິ່ນເອີ້ນໃຫ້ມານັບນະ ມານັນຕະແປວ່ານັບ ຢ່າງໜ້ອຍ 6 ລາຕີ. ຈົບ. ຫຼັງຈາກຫັ້ນກະລຽກເຂົ້າຫາສົງອາພານ ຢ່າງໜ້ອຍ 20 ອົງຂຶ້ນໄປ ປະກາດາຈານ. ອັນນີ້ແຫຼະຄືຢູ່ຮອບ ບໍ່ທອດທຸລະ ເພິ່ນວ່າ. ຖ້າພິກສຸຮູບໃດຊິຫວັງຊິມາປະຕິບັດ ມາເຂົ້າກຳຫັ້ນນະ ຢ່າທອດທຸລະ. ໃຫ້ມັນຈົບຂະບວນການ ແມ່ນມາເຂົ້າໜ້ອຍໜຶ່ງແລ້ວເກັບວັດໄວ້ໄປ. ເຫັນຫຼາຍໆແລ້ວ ບໍ່ແມ່ນແຕ່ວ່າ ອັນຜູ້ບໍ່ຮູ້ ບາງເທື່ອຮຽນສິກຂາບົດມາເປັນເຖິງມະຫາກໍມີ ເຂົ້າກຳຮອດ 3 ປີ ເພິ່ນວ່າ ເກັບວັດເລາະ. ເຈົ້າຊິເຂົ້າເຮັດຫຍັງ ເຈົ້າບໍ່ພ້ອມ ເຈົ້າບໍ່ຕ້ອງມີຂໍ້ອ້າງ. ເພິ່ນວ່າບໍ່ໃຫ້ຢູ່ ບໍ່ໃຫ້ທອດທຸລະນະ ຢູ່ໃຫ້ມັນຈົບ 10 ມື້ກໍຈົບ. ຖ້າຊິເຂົ້າ 3 ປີ ເອົາ ແລ້ວຊິເຂົ້າເຮັດຫຍັງລະ ມີຄວາມໝາຍອີ່ຫຍັງ? ເຂົ້າແລ້ວກໍເກັບວັດແລ້ວກໍໄປ ເປັນພະປົກກະຕິ ເພິ່ນວ່າ. ເອົາແລ້ວ ອັນເຮັດນັ້ນນະ ມັນກໍເປັນການດຶງພະວິໄນລົງຕ່ຳ ແລະ ສອນກັນດຶງລົງຕ່ຳເລີຍແຫຼະ. ມັນຊິເປັນສັງຄະກຳໄດ້ຈັ່ງໃດລະ? ສົມມຸດພະມາເຂົ້າກຳ 100 ອົງ ມາຢູ່ພັກໜຶ່ງບໍ່ພໍໃຈ ເກັບວັດໜີ ເກັບວັດໜີເບິດເລີຍບາດນີ້ ມັນເປັນຈັ່ງໃດລະບາດນີ້? ເຈົ້າກໍບໍ່ໄດ້ເຄົາລົບສົງ ເພາະວ່າເຈົ້າຊິສຳເລັດໄດ້ ເຈົ້າຊິບໍລິສຸດໄດ້ຢູ່ທີ່ສົງເດ້ຫັ້ນນະ. ສົງເທົ່ານັ້ນຍ່ອມໃຫ້ປະລິວາດ ຍ່ອມໃຫ້ມະນັດ ຍ່ອມສັກເຂົ້າຫາບັດເດີມ ຍ່ອມໃຫ້ມະນັດ ແລະ ຍ່ອມໃຫ້ອາພານ. ເຈົ້າບໍ່ສາມາດຢືນຢັນຄວາມບໍລິສຸດໄດ້ໂດຍຕົວເຈົ້າໄດ້ຫັ້ນບາດນີ້ ຢູ່ທີ່ສົງເດ້. ແຕ່ເຈົ້າເຄົາລົບສົງບໍ່? ບໍ່ໄດ້ເຄົາລົບ ເຈົ້າກໍເກັບໄປເລີຍ. ເຫັນບໍ່? ແຕ່ວ່າບໍ່ແມ່ນວ່າບໍ່ໃຫ້ເກັບ ຄືພະອາຈານນີ້ໃຫ້ເກັບ ເກັບວັດໄປ ໄປທຳທຸລະນະ ຢ່າງເຊັ່ນເປັນລາຊະຄະນະ ເປັນພະມະຫາເຖລະ ເປັນຜູ້ປົກຄອງຫັ້ນນະ ມາເຂົ້າກຳຢູ່ນີ້ ອາຈານເພິ່ນມີທຸລະເນາະ ອາຈານໃຫ້ເກັບໄປ. ແມ້ແຕ່ເພິ່ນຊິໄປໂດຍລຳພັງກໍຍັງອະນຸຍາດ ເພາະວ່າເພິ່ນເປັນມະຫາເຖລະແລ້ວ ໄປທຳ ກັບມາ ຕ້ອງກັບມາໃນວັນນັ້ນເດ້ ທຳເສັດແລ້ວກັບມາ ມາສະແດງອາບັດຄືນ ເພິ່ນກໍສະມາທານວັດຕໍ່. ຖ້າເພິ່ນບໍ່ກັບມາ ເພິ່ນກໍເປັນລາຕິເສດເຮືອນເນາະ ບໍ່ເອົາ ບໍ່ໃຫ້ທອດທຸລະຫັ້ນນະ. ແຕ່ພວກເຮົາຖືດຶງພະວິໄນລົງຕ່ຳເລີຍ ມັນມົວໄປເບິດເລີຍບາດນີ້ນະ ເຫັນນະ. ກໍຍ້ອນເປັນຈັ່ງໃດລະວະ ຮຽນຮູ້ ຮຽນຮູ້ບໍ່ເຫັນເລີຍບາດນີ້ ບໍ່ມອງເບິ່ງໂທດຂອງມັນຫັ້ນນະ. ມັນກໍເປັນຕົວຢ່າງທີ່ບໍ່ດີເລີຍຫັ້ນນະ. ແຕ່ມັນມີຄວາມໝາຍຫຍັງໃນການເຂົ້າກຳ? ສົມມຸດເຈົ້າຕາຍກ່ອນຫັ້ນເດ້ຊະ ຊິໄດ້ຊຳລະບໍ່ຊະ? ນັ້ນ ເພິ່ນຈຶ່ງວ່າສຳຄັນໄດ໋ນີ້ນະ. ແມ້ແຕ່ໃນພັນສາຍັງສັດຕະຫະໄປ ອັນນັ້ນ ອະນຸເຄາະກັນໄດ້ຫັ້ນນະ ເຂົ້າໃຈບໍ່? ມັນສຳຄັນເດ້. ເຮົາໄດ້ ເຮົາຕ້ອງອາບັດ ເຮົາຕ້ອງໄດ້ລີບດ່ວນນະ ໄດ້ເຂົ້າຊຳລະ ເຂົ້າໃຈບໍ່? ອັນນີ້ເພິ່ນຊິເຂົ້າຮອດ 3 ປີພຸ້ນ ເຂົ້າອີ່ຫຍັງລະບາດນີ້? ສ້າງຄອນເທັນບໍ່ ຫຼືຈັ່ງໃດ? ອາຈານນະ ໂອ້ ບໍ່ເຫັນດ້ວຍລະ. ອັນນັ້ນມັນຢູ່ທີ່ສົງ. ແຕ່ປະລິວາດມັນກໍມີຫຼາຍຂັ້ນຕອນ. ປະລິວາດ ຫຼາຍຢ່າງ ຫຼາຍຂັ້ນຕອນ ຫຼາຍປະເພດ. ປະເພດໜຶ່ງປະລິວາດສຳລັບໂຍມ ໂຍມເພິ່ນເອີ້ນວ່າທິດຖິຍະປະລິວາດ ໝາຍເຖິງພວກທີ່ນອກສາສະໜາເນາະ ພວກອັນຍະເດຍລະຖີ ພວກຕ່າງສາສະໜາ ເຂົາເຈົ້າຢາກມານັບຖືພະພຸດທະສາສະໜາ ຫຼືວ່າຢາກມາບວດ ຕ້ອງຢູ່ປະລິວາດ ຫຼືວ່າເປັນນາກຫັ້ນແຫຼະ ຢ່າງໜ້ອຍກໍ 4 ເດືອນ. ແລະ ອັນທີສອງ ກໍປະຕິບັດໂດຍປົກກະຕິຂອງພະພິກສຸຜູ້ບວດເຂົ້າມາໃນພະທຳວິໄນນີ້ ຕ້ອງຄຸອາບັດ ອັນໄດ້ແກ່ອາບັດສັງຄາທິເສດນະ ຕ້ອງຢູ່ປະລິວາດ ຕາມກຳມະວິທີໃນສີ່ຂັ້ນຕອນນີ້ແຫຼະ. ແຕ່ປະລິວາດໂດຍຕົວໜັງສືຫັ້ນ ມັນມີຢູ່ສີ່ຢ່າງ. ອັນທີໜຶ່ງເພິ່ນເອີ້ນວ່າ ອະປະຕິສັນນະປະລິວາດ ປະລິວາດສຳລັບຜູ້ທີ່ຕ້ອງອາບັດສັງຄາທິເສດ ໝາຍເຖິງສັງຄາທິເສດໃນ 13 ຂໍ້ນະ ຕ້ອງແລ້ວ ເຂົາເຈົ້າບໍ່ໄດ້ປົກປິດ ຢ່າງເຊັ່ນຕ້ອງແລ້ວບອກເລີຍຫັ້ນນະ ບອກພິກສຸຮູບອື່ນນະ ຢູ່ນຳກັນ ເຊິ່ງເຮົາເອີ້ນວ່າປົງອາບັດຫັ້ນເດ້. ຄຸມຜ້າສະຫວຽງບ່າ ເຂົ້າໄປຫາແລ້ວ ໂອ້ ຂ້ານ້ອຍຕ້ອງອາບັດສັງຄາທິເສດຊີ້ນະ. ຕ້ອງຂໍ້ໃດ ຂໍ້ໃດ ລະບຸເລີຍ ວັດຖຸເລີຍ ຂໍ້ເລີຍ ຂໍ້ນັ້ນ ຂໍ້ນັ້ນ ສາລະພາບນະ. ອັນນັ້ນຖືວ່າລາວບໍ່ໄດ້ປົກປິດ ບໍ່ໄດ້ປົກປິດກໍຖືວ່າຂຶ້ນມະນັດ ຂໍມະນັດໄດ້ເລີຍນະ. ຫົກລາຕີຢ່າງໜ້ອຍ. ແລະ ອີກຕໍ່ມາອີກ ປະຕິສັນນະປະລິວາດ ຕົວນີ້ສຳລັບຜູ້ທີ່ຕ້ອງແລະປົກປິດ ຄືເຮົາບໍ່ໄດ້ບອກຄົນອື່ນຫັ້ນນະ ບໍ່ໄດ້ບອກພິກສຸອື່ນ ບໍ່ໄດ້ສະແດງອາບັດຄືນ ບໍ່ໄດ້ບອກ. ຕໍ່ມາອີກ ສຸດທັນຕະປະລິວາດ ອັນນີ້ກະຕ້ອງອາບັດທີ່ປົກປິດໄວ້ຄືກັນອີກ. ໄດ້ມີສ່ວນທໍ່ກັນ ແລະກະບໍ່ທໍ່ກັນ ທີ່ປົກປິດຫັ້ນນະ. ຕໍ່ມາອີກ ສະໂມທານປະລິວາດ ປະລິວາດສຳລັບຜູ້ທີ່ຕ້ອງອາບັດ ແລະກະປົກປິດໄວ້ຄືກັນອີກ ອັນນັ້ນ ແຕ່ຫາກຕ່າງວັນທີ່ປົກປິດ ຕ່າງວັດຖຸທີ່ຕ້ອງ ຕົວນີ້. ແຕ່ພໍມາສັງລວມເບິ່ງເບິດທັງເບິດແລ້ວກະ ມັນກະມີປົກປິດກັບບໍ່ປົກປິດເທົ່ານັ້ນແຫຼະ. ອັນທີໜຶ່ງຫັ້ນບໍ່ໄດ້ປົກປິດ ສາມອັນຫຼັງຫັ້ນປົກປິດທັງເບິດ. ແຕ່ປາກົດວ່າປະເພດທີໜຶ່ງຫັ້ນບໍ່ຄ່ອຍນິຍົມຈັດກັນເລີຍ. ເພາະຫຍັງ? ຫຼັງຈາກພະພຸດທະເຈົ້າດັບຂັນໄປແລ້ວ ຈົນລ່ວງເລີຍມາເຖິງພວກເຮົາ ເທົ່າທີ່ພະອາຈານບວດເຂົ້າມາ 20 ກວ່າປີ ກໍບໍ່ຄ່ອຍເຫັນປານໃດທີ່ວ່າຈັດກັນແບບອະປະຕິສັນນະປະລິວາດນະ ທີ່ວ່າບໍ່ໄດ້ປົກປິດ ບອກເລີຍຫັ້ນເດ້. ເພາະຫຍັງ? ຄົນຊຸມື້ນີ້ມັນບໍ່ຊື່ຕົງ ມັນຕົວະຫັ້ນນະ ມີແຕ່ພາກອັນຫຍັງຕົວະ ບໍ່ກ້າຫັ້ນນະ ຂະໜາດບໍ່ກ້າບອກໄດ໋ ອາບັດຊົ່ວຫຍາບຕົວເອງຕໍ່ຄົນອື່ນຫັ້ນນະ. ມີແຕ່ໄປປົງອາບັດເອົາຊື່ໆ ສັບພະຕາອາບັດຕິໂຍ ອະໂລຈິມິ ສັບພະຕາອາບັດຕິໂຍ ອະໂລຈິມິ ເພິ່ນວ່າ. ແມ້ແຕ່ໄປຂໍຂະມາຍັງບໍ່ກ້າ ບໍ່ວ່າແຕ່ພະໂຍມຄືກັນ ທຳຜິດຕໍ່ເຮົາແລ້ວຮູ້ສຶກວ່າບໍ່ສະບາຍໃຈ ແຕ່ຢາກມາຂໍຂະມາຄືເກົ່າ ບໍ່ໄດ້ເປີດໃຈ. ຂໍຂະມານີ້ຕ້ອງກ້າເປີດໃຈເດ້. ເປີດໃຈຈັ່ງໃດລະ? ເອົາ ສົມມຸດພະຮູບໜຶ່ງເນາະ ຫຼືວ່າໂຍມກໍດີ ໂຍມເຄີຍເວົ້າໃຫ້ອາຈານ ເຄີຍດູຖູກນິນທາວ່າກ່າວອາຈານນະ ຄິດໄດ້ ເອົາ ໂອ້ຍ ພະອາຈານເອີຍ ຂ້ານ້ອຍຫັ້ນບາບແລ້ວ ຂ້ານ້ອຍໄດ້ລ່ວງລະເມີດອາຈານ ໄດ້ເວົ້າດູຖູກນິນທາແນວເສຍໆຫາຍໆ ຂ້ານ້ອຍຫູເບົາ ຂ້ານ້ອຍໄດ້ຍິນມາ ຂ້ານ້ອຍບໍ່ຮູ້ຊັດເຈນຫັ້ນແຫຼະ ກະຜິດກິເລດ ຂ້ານ້ອຍກໍໄດ້ເວົ້າອອກໄປເບິດຫຼາຍສິ່ງຫຼາຍແນວແຫຼະ ຂ້ານ້ອຍຮູ້ເຂົ້າໃຈແລ້ວ ບາດນີ້ຂ້ານ້ອຍຂໍຂະມາອາຈານ ໃຫ້ຂ້ານ້ອຍເປັນບາບເປັນກຳ ຂ້ານ້ອຍຊິບໍ່ທຳອີກ. ໂອເຄ ອາຈານພ້ອມຊິໃຫ້ອະໄພ. ປົກກະຕິແລ້ວອາຈານກໍບໍ່ໄດ້ໂກດຢູ່ແລ້ວ ບໍ່ໄດ້ເຄືອງເຂົາເຈົ້າຢູ່ແລ້ວຫັ້ນນະ ອີ່ຕົນດ້ວຍຊ້ຳ ສົມເຫດດ້ວຍຊ້ຳຫັ້ນນະ ແຕ່ເຂົາເຈົ້າບໍ່ເປີດໃຈ ແມ້ແຕ່ພະດ້ວຍນະ. ພະນີ້ເຄີຍຈາບຈ້ວງ ເຄີຍເວົ້າໃຫ້ພະອາຈານ ອາຈານກໍຮູ້ ບໍ່ພໍໃຈນູ້ນນີ້ນັ້ນ ແລ້ວກໍໄປວ່າກ່າວລັບຫຼັງ ບໍ່ເວົ້າຕໍ່ໜ້າດອກ ເພາະບໍ່ກ້າ ຕ້ອງໄປເວົ້າລັບຫຼັງ ແລ້ວກໍເປັນບາບເລີຍເດ້ ເວົ້າອອກມາກໍເປັນວະຈີກຳ ເຈົ້າກະທຳອອກມາທາງກາຍ ເຈົ້າກໍເປັນກາຍະກຳ ເຈົ້າຄິດຢູ່ທາງໃຈ ເຈົ້າກໍເປັນມະໂນກຳ. ເຈົ້າຊິໄປໄດ້ຈັ່ງໃດປະຕິບັດທຳ? ມັນກໍກັ້ນເຈົ້າຢູ່ຫັ້ນແຫຼະ ເຜົາໄໝ້. ລູກສິດນີ້ ສິດບໍ່ດີນີ້ ກໍຍັງບໍ່ໄດ້ບາບປານໃດນະ. ສິດເນລະຄຸນນະ ຕົວນະບາບແຮງ ແຫວກກັດຫັ້ນນະ ເຂົ້າໃຈບໍ່? ບໍ່ວ່າຊິເປັນພະເປັນໂຍມ ໂຄດຊົ່ວເລີຍຫັ້ນ ແຫວກກັດເຮົາຫັ້ນນະ ທັງໆທີ່ເຮົາເມດຕາຫັ້ນນະ ເປັນພະກໍດີ ເປັນໂຍມກໍດີ ນັ້ນແຫຼະເພິ່ນເອີ້ນແຫວກກັດ ສຸດຍອດຄວາມຊົ່ວຫຼາຍແລ້ວນະ ເຂົ້າໃຈບໍ່? ເພິ່ນມີພະຄຸນຕໍ່ເຮົາເທົ່າໃດ ຍັງແຫວກກັດຫັ້ນເດ້ ເຂົ້າໃຈບໍ່? ອັນນີ້ລະ ອັນແບບວ່າບໍ່ຟັງຄວາມເພິ່ນ ຫົວດື້ໄປ ຍັງບໍ່ບາບແຮງປານໃດ ບອກບໍ່ຟັງ ຫຍັງກໍບໍ່ຟັງ ກໍໄປຕາມໃຈ ຍັງບໍ່ບາບແຮງປານໃດ. ແຕ່ຜູ້ບາບແຮງນະ ຜູ້ແຫວກກັດ ເນລະຄຸນ ຕົວນັ້ນບາບໜັກເລີຍ ໃຫ້ຈຳໄວ້ໂລດ ເທົ່ານັ້ນ. ຄັນຜູ້ໃດຄິດໄດ້ ໃຫ້ນຳໄປຂໍຂະມາເພິ່ນໂລດ ຄູບາອາຈານຢູ່ໃສກໍຊ່າງ. ເຖິງຊິເປັນລູກສິດວັນໜຶ່ງກໍຄືລູກສິດຢູ່ດີ ເຂົ້າໃຈບໍ່? ຄັນຊັ້ນແຫຼະຫາຄວາມຈະເລີນບໍ່ໄດ້. ທຳມະອັນເລິກເຊິ່ງ ອັນລະອຽດເໜືອໂລກ ເຮົາຊິເຂົ້າເຖິງໄດ້ຈັ່ງໃດລະ? ບາບຕົວນີ້ມັນກັ້ນຢູ່. ເວົ້າງ່າຍວ່າ ເຮົາຢາກທຳຄວາມສະອາດ ພື້ນໃຫ້ສະອາດນະ ເຮົາຄືບໍ່ຍົກອັນນີ້ອອກ ອັນຫຍາບໆນີ້ນະ ຂະໜາດ ຕາບໃດພວກທ່ານບໍ່ເອົາໂຕຫຍາບໆອອກ ພວກທ່ານບໍ່ເຫັນໂຕລະອຽດດອກ. ນັ້ນແຫຼະ ເຮົາຄວນຊຳລະຊະນະ. ຖ້າເຄີຍຜິດເຄີຍຫຍັງ ໄປຂໍຂະມາເພິ່ນ ສາລະພາບເລີຍ ເຄີຍເວົ້າອີ່ຫຍັງອອກມາ ເວົ້າອອກມາໂລດ. ເຮົາຈຳໄດ້ຢູ່ແລ້ວ ເຮົາເວົ້າອີ່ຫຍັງ ບໍ່ແມ່ນວ່າຈຳບໍ່ໄດ້ ຈຳໄດ້ໂພດ ເຮົາບໍ່ກ້າ. ຄັນເຮົາໄດ້ຂໍຂະມາ ໄດ້ເວົ້າອອກມາເບິດ ແຕກຈົວະເລີຍ ຫາຍເລີຍ ສະບາຍໃຈເລີຍ ຢ່າທຳອີກນະ. ຄັນທຳກໍຕໍ່ໃໝ່. ອາຈານເພິ່ນບໍ່ເຄີຍເປັນກັບຄູບາອາຈານ ເທີດທູນບູຊາເອົາໄວ້ຢູ່ເໜືອຂະໝ່ອມຈອມຂວັນຢູ່ຕະຫຼອດ. ມີແຕ່ຢາກເຮັດ ຊິເຮັດຈັ່ງໃດຈັ່ງຊິໄດ້ຄືຄູບາອາຈານ. ຢ້ານບຸນບໍ່ເຖິງເພິ່ນ ຢ້ານຄວາມດີເຮົາບໍ່ເຖິງ ຢ້ານເສື່ອມເສຍຄູບາອາຈານ. ນັ້ນຈັ່ງຊີ້ ນັ້ນລະ ໃຫ້ໄປຂໍຂະມາເພິ່ນ ເພາະຄົນແຕ່ກີ້ມັນມີແຕ່ພະອະລິຍະເຈົ້າ ເຂົາເຈົ້າບໍ່ຂີ້ຕົວະເວີຍ ມັນຕົງ ມັນມີທຳເນາະ. ຄົນຊຸມື້ນີ້ມັນບໍ່ມີທຳເດ້ ບໍ່ກ້າ. ໃນທີ່ສຸດກະປະຕິບັດປະເພດນັ້ນກະຮູ້ສຶກວ່າຫາຍໄປເລີຍ ບໍ່ປາກົດຈັດກັນ. ເອົາລະ ທີນີ້ເຫຼືອແຕ່ສາມອັນຫຼັງ ສາມອັນຫຼັງນີ້ປົກປິດທັງເບິດເລີຍ. ຖ້າຊິເວົ້າຕາມຕົວໜັງສືຫັ້ນນະ ປົກປິດ 3 ປີເຂົ້າ 3 ປີເດ້ ປົກປິດ 10 ປີເຂົ້າ 10 ປີ. ນັ້ນແຫຼະ ຢູ່ຝຶກຢູ່ໃຊ້ຕາມວັນທີ່ປົກປິດ. ເບິ່ງດູ ຕັ້ງວັນທີ່ປົກປິດ ຕັ້ງວັດຖຸທີ່ຕ້ອງອີກ. ແຕ່ເພິ່ນກະ ສຸດທ້າຍເພິ່ນກະມອບໃຫ້ສົງຫັ້ນນະ ມອບລົງໃຫ້ສົງເລີຍຫັ້ນນະ. ບໍ່ໄດ້ ຄັນຊິໄປເຂົ້າຈັ່ງຊັ້ນກະຈຳໄດ້ແດ່ ຈຳບໍ່ໄດ້ແດ່ຫັ້ນນະ ຈັກຈັ່ງໃດ ຈັກຄວາມຜິດຈັກມື້ຫັ້ນນະ ກະເລີຍເປັນການເລື່ອງຍາກນະ. ບາດນີ້ບໍ່ແມ່ນແຕ່ຍາກເຮົາເອງໃດ ຍາກສົງດ້ວຍບາດນີ້. ເອົາຕິ ມັນບໍ່ແມ່ນງ່າຍເດ້ ເຮົາສົງຕ້ອງໄດ້ຮັກສາ. ສົມມຸດເຈົ້າຢູ່ປະຕິບັດນີ້ ເຈົ້າກໍໄປບໍ່ໄດ້ນີ້ ຕ້ອງໄດ້ຢູ່ ພະອາຈານກຳກໍໄປບໍ່ໄດ້ບາດນີ້ ເຈົ້າກໍຕ້ອງໄດ້ຢູ່ນຳເຈົ້າຢູ່ຫັ້ນແຫຼະບາດນີ້. ນັ້ນແຫຼະຄືຍາກ ຫຼາຍສິ່ງຫຼາຍຢ່າງ. ສົມມຸດວ່າເຮົາຊິເຂົ້າ 3 ປີເດ້ບາດນີ້ ເອົ້າ ກໍຍາກອາຈານກຳອີກຄືເກົ່າບາດນີ້. ບໍ່ແມ່ນຍາກເຮົາຜູ້ດຽວ ຍາກທັງເພິ່ນພ້ອມບາດ ເພິ່ນກໍມີວຽກມີຫຍັງຫັ້ນເດ້. ບາດຊິອອກກໍຕ້ອງຍາກອີກ ສົງອີກ ເຫັນບໍ່? ນັ້ນແຫຼະ ຈັ່ງວ່າມັນເປັນເລື່ອງໃຫຍ່. ແຕ່ພວກເຮົາພັດບໍ່ເນັ້ນໜັກລົງນີ້ສ່ວນຫຼາຍ ໄປເອົາອາບັດປີກຍ່ອຍນ້ອຍໆ ແນວໆ ມັນແກ້ໄຂງ່າຍໆຫັ້ນນະ. ເອົາໄປຖື ໄປແບກ ໄປເທີນ ໄປແບກສຳນັກໄປໃສ່ກັນເລີຍ. ເຫັນບໍ່? ສຸດທ້າຍກະ ຄູບາອາຈານເພິ່ນກໍເລີຍ ເອົາເປັນວ່າແລ້ວແຕ່ສົງຊະ ເພາະຈັ່ງໃດເຂົ້າປະເພດໃດກໍຕ້ອງຢູ່ທີ່ສົງຄືເກົ່າ ເພາະສົງເປັນໃຫຍ່ເລີຍເດ້. ໃນທີ່ສຸດຄູບາອາຈານເພິ່ນກໍເລີຍນິຍົມມອບໃຫ້ສົງເລີຍ ມາເຂົ້າແບບສຸດທັນຕະປະລິວາດ. ສຸດທັນຕະແປວ່າຫຍັງ? ຈົນກວ່າຈະບໍລິສຸດ. ຈັກມື້ແລ້ວຈັກຊິບໍລິສຸດ? ຂ້ານ້ອຍຂໍປະລິວາດ ຂ້ານ້ອຍຕ້ອງອາບັດສັງຄາທິເສດ ຂ້ານ້ອຍຂໍປະລິວາດກັບສົງ ສົງໃຫ້ປະລິວາດຂ້ານ້ອຍ ຈົນກວ່າຈະບໍລິສຸດ. ເພິ່ນກໍບໍ່ໄດ້ບອກອີກເດ້ວ່າຈັກມື້ບໍລິສຸດ ບໍ່ໄດ້ມີເດ້. ອ່ານເບິ່ງ. ນີ້ແບບສຸນັນຕະ. ເປັນຫຍັງເຮົາຄືມາມີກຳນົດວ່າ 3 ວັນປະລິວາດ 7 ວັນ 6 ວັນມະນັດ ຈົບ ເປັນອັນບໍລິສຸດ. ອັນນີ້ກໍຄືສົງອີກແຫຼະ. ຖ້າເຮົາບໍ່ເອົາຈັ່ງຊີ້ບາດ ຈົນກວ່າຈະບໍລິສຸດຂອງພວກທ່ານບາດ ເອົາເບິ່ງ ໝາຍເຖິງຈິດໃຈຂອງພວກທ່ານໃດ໋ຊິສະບາຍ. ແຕ່ກ່ອນຊິສະບາຍໄດ້ ໃຫ້ບໍລິສຸດໄດ້ ກໍຕໍ່ເມື່ອການປະຕິບັດຂອງພວກທ່ານ ປະຕິບັດເຄັ່ງຄັດໃນວັດ 94 ຂໍ້ ເຮົາເຮັດໄດ້ບໍ່ບາດ? ແລະກະລະບຽບທີ່ມັນໜັກ ທີ່ເຮັດໃຫ້ສັງຄະກຳເປັນໂມຄະຫັ້ນ ມັນມີຢູ່ສາມ ສຳລັບປະລິວາສິກະນະ. ໜຶ່ງ ວິປະວາໂສ ການຢູ່ປາສະຈາກອາຈານກຳ. ສອງ ອະນາໂລຈະນາ ການບໍ່ບອກວັດ. ສາມ ສະຫະວາໂສ ການຢູ່ຮ່ວມໃນທີ່ມຸງທີ່ບັງອັນດຽວກັນ. ອັນນີ້ຄືເຮັດໃຫ້ສັງຄະກຳເປັນໂມຄະ ເພິ່ນເອີ້ນວ່າລັດຕິເສດ ເຮັດໃຫ້ຂາດລາຕີ ນັບລາຕີບໍ່ໄດ້. ແຕ່ຖ້າມານັດເພີ່ມຂຶ້ນອີກ ອຸເນຂະເນຈະລະນັງ ຄືການປະພຶດບົກຜ່ອງໃນສົງ. ຂຶ້ນມານັດມື້ໃດປຶບ ອາຈານກຳບໍ່ຄົບສີ່ ເປັນໂມຄະ ສັງຄະກຳນັ້ນນະ ເປັນໂມຄະເລີຍ. ໃຊ້ບໍ່ໄດ້ສັງຄະກຳ. ທີນີ້ ຖ້າຫາກວ່າເຮົາຢູ່ໄປໂດຍບໍ່ມີກຳນົດວັນອອກ ຈົນກວ່າຈະບໍລິສຸດ, ມັນຕ້ອງຈັດໃຫ້ມັນຖືກລະບົບ. ອັນທີ່ເຮົາຈັດນີ້ ເຮົາຍັງອະລຸ້ມອະລ່ວຍຢູ່ ຂ້ານ້ອຍ ອະລຸ້ມອະລ່ວຍຢູ່ເດ້ນີ້ນະ, ແຕ່ກະອຳນາດຂອງສົງ ໃຊ້ອຳນາດຂອງສົງ ເພາະວ່າຖ້າເຮົາຊິຢູ່ຍາວນານ ມັນກະຫຍຸ້ງເນາະ. ມັນກະຍາກ ໄລ່ມາຫຼາຍໆກະຍາກ ຍາກການອຸປະຖຳອຸປະຖາກພະສົງຜູ້ຢູ່ນີ້ກະມີກິດທຸລະ ຊິໄປໃສກະຍັງຍາກນຳເຮົາ ກະເລີຍມາຕົກລົງເອົາຄວາມສະດວກຊະ ເອົາເປັນວ່າ ເອົາ 9 ຄືນ 10 ມື້ພໍ ໂອເຄ ສ່ຳນີ້ກະໃຊ້ໄດ້. ແນ່ ໃນເມື່ອສົງຕັດສິນຈັ່ງຊີ້ເດ້ຊະ ກະເປັນອັນໃຊ້ໄດ້. ເຮົາຊິຢູ່ໝື່ນລາຕີກະມີຄວາມໝາຍສ່ຳເກົ່າ ເພາະສົງຕັດສິນສ່ຳນີ້ ເຫັນບໍ່? ບໍ່ຕ້ອງຫ່ວງວ່າເຮົາຊິບໍ່ບໍລິສຸດ ແຕ່ວ່າເຮົາກໍຕ້ອງປະພຶດຕາມນີ້ຫັ້ນນະ. ອັນນີ້ຍັງຖືວ່າແບບໂອລຸ້ມໂອລ່ວຍກັນຫັ້ນນະ ແຕ່ກະເປັນອັນໃຊ້ໄດ້. ແຕ່ຖ້າເຮົາຊິເຮັດໃຫ້ບໍລິສຸດແທ້ ພວກທ່ານຕ້ອງຢູ່ໄປເລື້ອຍໆ ແລະ ຢູ່ໄປເລື້ອຍໆໃນທີ່ນີ້ຄືຕ້ອງປະຕິບັດເຂັ້ມງວດນະ ໃນສິກຂາບົດຫະ 94 ຂໍ້ ແລ້ວກະມາໂຕກົດຫຼັກໆມັນ ສາມຂໍ້ ສີ່ຂໍ້ ອັນວິປະວາໂສ ການຢູ່ປາສະຈາກ, ສະຫະວາໂສ ການຢູ່ຮ່ວມ, ອະນາໂລຈະນາ ການບໍ່ບອກ, ອຸເນຂະເນຈະລະນັງ ການປະພຶດບົກຜ່ອງໃນສົງ ສີ່ຂໍ້ຕ້ອງເຂັ້ມງວດ. ບາດນີ້ອາຈານກຳກໍຕ້ອງຕິດຕາມວ່າ ໂອ້ ພະອົງນະປະຕິບັດສົມຄວນເນາະ ສົມຄວນໃຫ້ມະນັດແລ້ວ ອ່ອນນ້ອມຖ່ອມຕົນ ປະພຶດດີງາມຫັ້ນນະ ເວົ້າງ່າຍ ຈົນບໍ່ມີທີ່ຕິວ່າຊັ້ນເຖາະ. ອາຈານກຳເປັນທຳເດີນະ ເບິ່ງປະພຶດຮ່ວມກັນມາຫັ້ນນະ. ໂອເຄ ເຮົາກໍຊິເຂົ້າໄປຖາມວ່າ ທ່ານພ້ອມຊິຂຶ້ນມະນັດຢູ່ບໍ່? ຄັນລາວວ່າ ໂອ້ ຂ້ານ້ອຍຍັງບໍ່ຄ່ອຍສະບາຍໃຈ ຢາກປະຕິບັດໄປອີກສາກ່ອນ ຂ້ານ້ອຍຂໍຄວາມເມດຕາ. ໂອເຄ ຖ້າທ່ານພ້ອມມື້ໃດ ທ່ານກະໃຫ້ມະນັດໄດ້. ນັ້ນແຫຼະ ທ່ານຈຶ່ງບໍລິສຸດຈິງໆ. ອັນນີ້ເຮົາບໍ່ໄດ້ຊ້ຳ. ເພາະຫຍັງ? ລະບຽບລະບົບທຸກສິ່ງຢ່າງເຮົາມັນບໍ່ເປະເດ້ ເຂົ້າໃຈບໍ່? ເຮົາອາໄສສົງເອົາອະລຸ້ມອະລ່ວຍເດ້. ຄັນເປະນີ້ ເອົາ ກົດທີ່ເພິ່ນມີຫັ້ນ 94 ຂໍ້ ເຮົາປະຕິບັດຢ່າງເຄັ່ງຄັດ ແລະ ກົດຂອງສຳນັກເດ້ ເຮົາກໍປະຕິບັດຢ່າງເຄັ່ງຄັດເຊັ່ນກັນເດ້. ບໍ່ແມ່ນ ໂອ້ຍ ບໍ່ເປັນຫຍັງດອກ ບໍ່ຂາດວັດ ບໍ່ ເຮົາກໍບົກຜ່ອງ. ມັນກໍເປັນວັດຕະເພດ ເຮັດໃຫ້ວັດເສົ້າໝອງ. ເຮົານິນທາວ່າກ່າວຄູບາອາຈານ ຜູ້ເປັນອາຈານກຳ ເຮົາຍ່າງອັນກ່ອນເພິ່ນກໍເປັນຫັ້ນນະ ເຮົາຢູ່ສູງກວ່າເພິ່ນຫັ້ນກໍເປັນອີກ ເຂົ້າໃຈບໍ່? ມັນກໍຈັ່ງຊີ້. ເຮົາເດີນຈົງກົມ ທີ່ເດີນຈົງກົມຂອງເພິ່ນຈັ່ງຊີ້ ຫຼາຍໆຢ່າງ ກົດຍ່ອຍຫັ້ນນະ 94 ຂໍ້ ມັນກໍເປັນວັດຕະເພດ ຄືວັດເສົ້າໝອງ. ຢ່າງເຊັ່ນ ເຮົາຕື່ນບໍ່ຕາມໂມງຕາມເວລາກໍເປັນວັດຕະເພດ. ເຮົາໃຫ້ເພິ່ນລໍເຮົາກໍເປັນວ່າແຕ່ເພດ ເຮົາໃຫ້ເພິ່ນລຳບາກນຳບາງສິ່ງບາງຢ່າງ ເຫັນບໍ່? ມັນຫຼາຍແນວ. ເພາະສະນັ້ນເຮົາບໍ່ບົກຜ່ອງ ເຮົາຕຽມມີສະຕິຢູ່ຕະຫຼອດການ. ເວລານີ້ເພິ່ນທຳຫຍັງ ເຮົາພ້ອມ ຈັ່ງຊີ້ ແລະເຮົາຊິສະບາຍໃຈເອງດອກ ຄັນເຮົາເຮັດໄດ້ແນວນັ້ນ. ເຮົາກໍບໍລິສຸດເຖິງວັນອອກ ສະບາຍໃຈ. ອັນນີ້ບໍລິສຸດໂດຍກົດຂອງສັງຄົມຊື່ໆ ກົດຂອງສັງຄະກຳ ແຕ່ກົດຂອງທຳມະຊາດເຮົາຍັງບໍ່ໄດ້ຊັດເຈນ. ຖ້າຊິໄດ້ກົດຂອງທຳມະຊາດ ເຮົາຕ້ອງມີທຳມະເພີ່ມຂຶ້ນໃນໃຈເຮົາ. ຈາກທີ່ສັດທາເຮົາຊິເບິດແລ້ວ ມັນເພີ່ມສັດທາຂຶ້ນ. ເຮົາໄດ້ສະມາທິບໍ່? ຫັ້ນ ເຫັນບໍ່? ຖ້າໄດ້ສະມາທິ ຈິດໃຈມັນສະຫງົບ ມັນເປັນບຸນ ເຂົ້າໃຈບໍ່? ນັ້ນແຫຼະ ເຮົາໄດ້ຄວາມບໍລິສຸດໂດຍກົດຂອງທຳມະຊາດ. ຈາກທີ່ຈິດໃຈເຫງົາຫງອຍຢູ່ ກະຕືລືລົ້ນຂຶ້ນເລີຍ. ນີ້ພະອາຈານເປັນມາແລ້ວ. ພະອາຈານໄປເຂົ້າ ໄປຊິສິກຫັ້ນແຫຼະ ເຂົາບໍ່ໄດ້ວ່າຊິບວດມາຢູ່ປານນີ້ ແຕ່ກໍຍ້ອນປະລິວາດນີ້ແຫຼະ ຈິດໃຈສະຫງົບ ເພາະວ່າພົບຄວາມສຸກ ນ້ຳຕາຫຼັ່ງລິນໄຫຼອອກມາເລີຍບາດ. ຮັກສາສະໜາ ຮັກຄູບາອາຈານ ຮັກບ້ານຮັກເມືອງເລີຍບາດ. ຢູ່ຍາວມາຈົນຮອດ 25 ປີ ຈົນໄດ້ທຳທຸ່ມເທເພື່ອສາສະໜາບໍ່ໜ້ອຍເລີຍຫັ້ນນະ. ນີ້ເປົ້າໝາຍຢາກໃຫ້ມັນເປັນຈັ່ງຊີ້ ຈາກທີ່ພະຍົດກໍຫາຍພະຍົດເລີຍ. ຈິດໃຈຫັ້ນແຂງກະດ້າງຫຍາບຄາຍຫັ້ນນະ ຈົນຫາຍພະຍົດ. ໄປຢູ່ນຳຄູບາອາຈານ ເພິ່ນຊີ້ໄປຊ້າຍໄປຊ້າຍ ເພິ່ນຊີ້ໄປຂວາໄປຂວາ ເອົາ ເຮັດຕາມເພິ່ນຫັ້ນນະ. ບໍ່ລ່ວງເກີນ ຢູ່ນຳເພິ່ນ ເພິ່ນໃຫ້ໄປໃສ ເພິ່ນໃຫ້ຢູ່ໃສກໍໄດ້ຢູ່. ແຕ່ພວກເຮົາມັນໄດ້ບໍ່ລະບາດນີ້ ເຫັນບໍ່ນະ? ອັນນີ້ຄືໃຫ້ມັນເຕັມຮູບແບບຂອງສຸທັນຕະ ຈົນກວ່າຈະບໍລິສຸດ. ໂຕນີ້ຊິມີປະໂຫຍດມາກກວ່າ. ແຕ່ຖ້າຫາກວ່າເຮົາກຳນົດອັນຊີ້ກະໂອເຄ ກະໃຊ້ໄດ້. ເຮົາກໍເພີ່ມກະຕຸ້ນເລີຍເລື່ອງການປະຕິບັດຂອງເຮົາ ມີການສຳລວມລະວັງການປະພຶດຕາມໄອ້ກົດຫັ້ນແຫຼະ ເຂົາເຈົ້າວ່າເປັນຜູ້ວ່າງ່າຍສອນງ່າຍ ຢ່າອືດອາດ. ແລ້ວເຮົາກໍຂີ້ຄ້ານລັບໆແລັບໆ ມັນ ເຮົາກໍເສົ້າໝອງເອງເຮົາຫັ້ນແຫຼະ ເຂົ້າໃຈບໍ່? ອັນນີ້ມັນມາມຸ່ງການຊຳລະຈິດໃຈຂອງເຮົາໃຫ້ມັນສະອາດແທ້ ໃຫ້ມັນແຟແທ້ນະ ເຂົ້າໃຈບໍ່? ອັນນີ້ຄືປະລິວາດ ໄດ້ຄວາມບໍລິສຸດແບບຊີ້ແຫຼະ ໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ. ຖ້າຊິປຽບທາງນອກ ອາຈານກໍເຄີຍປຽບທຽບໃຫ້ຟັງຫຼາຍໆລອບ ຫຼາຍໆຄັ້ງ ທາງນອກ ທາງໂລກໆຫັ້ນນະ. ເຈົ້າກໍເອົາແບບຂອງເຮົານີ້ແຫຼະ ໄປບັນຍັດເປັນກົດໝາຍລັດຖະທຳມະນູນ ຈາກໄອ້ສິນທຳເຮົານີ້ແຫຼະ ສິນຈະລິຍະທຳ ສິນຫ້າຂອງເຮົານີ້ແຫຼະ ຂຽນກົດອອກມາ. ເພິ່ນເອີ້ນວ່າບັນຍັດ ບັນຍັດກໍຄືຕັ້ງຂຶ້ນຫັ້ນແຫຼະ ຕັ້ງກົດໝາຍລັດຖະທຳມະນູນຂຶ້ນມາ ເພື່ອຊິໃຫ້ມັນເປັນໄອ້ລະບຽບຂອງສັງຄົມ ທີ່ຄົນທີ່ຢູ່ລວມກັນ ຕ້ອງມີກົດມີກະຕິກາ ຈັ່ງຊິປົກຄອງກັນໄດ້. ແຕ່ອັນນີ້ຂອງເຮົາ ເພື່ອຊິຊຳລະຈິດຂອງເຮົາໃຫ້ມັນບໍລິສຸດ ເພື່ອຊິລ້ອມກອບ ບໍ່ໃຫ້ກິເລດຂອງເຮົາມັນທະລຸ ຫັ້ນນະ ບໍ່ໄດ້ປະພຶດອັນຫຍາບຄາຍ ອັນໂຕນີ້ເປັນພະວິໄນ. ສ່ວນທຳມະນັ້ນມັນຄືຂໍ້ປະພຶດປະຕິບັດ ເຮັດໃຫ້ຊຳລະຈິດໃຈຂອງເຮົາໃຫ້ມັນສະອາດໝົດຈົດ. ອັນນີ້ເວົ້າເລື່ອງປະລິວາດໃຫ້ຟັງຫຍໍ້ໆ ປະມານນີ້ຫັ້ນນະ. ຖ້າຫາກວ່າຜູ້ໃດມີບັນຫາຫຍັງຕໍ່ໄປ ບໍ່ເຂົ້າໃຈຫັ້ນນະ ກັງຂາກະຖາມ. ເພື່ອຫຍັງ? ເພື່ອວ່າເຮົາຊິໄປຈັດເທື່ອໜ້າຫັ້ນນະ ຈັດປະລິວາດຫັ້ນນະ. ສົມມຸດເຮົາມີສັດທາພໍຢາກທຳຫັ້ນນະ ສຶກສາໄປນຳ ໃນຕຳລາຄຳພີມັນກໍມີຢູ່ ແຕ່ຖ້າເຮົາບໍ່ເຂົ້າໃຈ ບາງເທື່ອສຶກສາມານີ້ແຫຼະ ມາຖຽງກັນອີກ. ອັນປະລິວາດນີ້ກໍມາຖຽງກັນໄດ້ນີ້ ກ່ຽວກັບຂໍ້ໄອ້ສະຫະວາໂສ ວິປະວາໂສ ຄືການຢູ່ຮ່ວມຫັ້ນແຫຼະ. ສ່ວນຫຼາຍຢາກມາຜິດກັນໂຕນີ້ ຮ່ວມໃນທີ່ມຸງທີ່ບັງອັນດຽວກັນຫັ້ນນະ. ແຕ່ເພິ່ນໝາຍເອົາຫຼັບນອນໃນທີ່ມຸງທີ່ບັງອັນດຽວ ສະຫະວາໂສ ກໍຄືການຫຼັບນອນກັບລູກກຳດ້ວຍກັນ ຫຼືວ່າກັບອາຈານກຳບໍ່ໄດ້ ສິນລາຕີບໍ່ໄດ້ ໃນເຕັນກໍບໍ່ໄດ້ເດ້. ແຕ່ຖ້ານອນໃນຮົ່ມໄມ້ ບໍ່ໄດ້ກາງອີ່ຫຍັງຫັ້ນກໍໄດ້ຢູ່. ແຕ່ຖ້າມີແນວມຸງແນວບັງທີ່ເຮົາສ້າງຂຶ້ນມານີ້ບໍ່ໄດ້. ຄືເປັນລັດທິເສດຫັ້ນນະ ແປວ່າເຮົາມາຢູ່ຈັ່ງຊີ້ໄດ້ເປັນບໍ່? ບໍ່ເປັນ. ເຮົາມາທຳກິດຊື່ໆ ຫຼັງຈາກເຮົາສະມາທານວັດແລ້ວ ເຮົາກໍອອກໄປ ຈັ່ງຊີ້ນະ. ບາງບ່ອນຖືເຄັ່ງອີກຊະເດ້ບາດນີ້ ບໍ່ໄດ້ ເພິ່ນວ່າອີກແລ້ວບາດນີ້ ມັນຢູ່ຮ່ວມຊາຍຄາອັນດຽວກັນ. ອ້າວ ບັດເວລາເຮົາຊິຂຶ້ນສູດຫັ້ນເດ້ຊະ ເຮົາກໍຢູ່ຮ່ວມຕົວະສູດຄືກັນ ຕ້ອງສະມາທານວັດສູດຫັ້ນເດ້ຊະ ມັນຊິບໍ່ຂາດແຕ່ສູດພຸ້ນບໍ່ຊັ້ນນະ? ອັນນີ້ແຫຼະ ຈັ່ງວ່າ ໂອ້ຍ ເອົາແຕ່ຜູ້ຊິຄິດຫັ້ນນະ ເຂົາເຈົ້າ. ເພາະສະນັ້ນບໍ່ມີບັນຫາອັນນີ້ ແຕ່ວ່າເວລາມື້ເຊົ້າເຮົາກໍເກັບວັດແລ້ວ ເຮົາຈັ່ງອອກໄປ. ເອົາອີກແລ້ວ ອາຈານກຳຄືບໍ່ຄົບ ເພິ່ນວ່າ. ບໍ່ແມ່ນ ເຮົາເກັບວັດແລ້ວເດ້ ອາຈານກຳກໍໄປຮ່ວມຢູ່. ແຕ່ຖ້າເຮົາສະມາທານວັດບໍ່ໄດ້ ມັນຕ້ອງມີສີ່ ນີ້ ອາຈານກຳ ເຂົ້າໃຈບໍ່? ຖ້າບໍ່ມີສີ່ນີ້ ມັນບໍ່ໄດ້. ອຸເນຂະເນຈະລະນັງຫັ້ນເດ້ ການປະພຶດບົກຜ່ອງໃນສົງຫັ້ນເດ້ ມັນບໍ່ໄດ້. ອັນນັ້ນເຮົາບໍ່ໄດ້ຂຶ້ນວັດເດ້ຊະ ເຮົາເກັບເດ້ຊະ ເຮົາກໍໄປ ອາຈານກຳໄປເປັນໝູ່ ເຂົ້າໃຈບໍ່? ບໍ່ເປັນຫຍັງອັນນັ້ນ. ນີ້ແຫຼະ ໃຫ້ເຂົ້າໃຈແຕ່ລະຂັ້ນຕອນ ພວກເຮົາມາເຂົ້າເລື້ອຍໆ ກໍເກັບເຄັດຄວາມຮູ້ໄປ. ຄັນຊັ້ນລະຊິກັງຂາແລ້ວບາດ ຖຽງກັນແລ້ວບາດນີ້ ແລ້ວບໍ່ເກີດປະໂຫຍດຫຍັງເລີຍ. ໄປເຂົ້າໝ່ອງໜຶ່ງເພິ່ນເວົ້າແນວໜຶ່ງບາດນີ້ ເຂົ້າໝ່ອງໜຶ່ງພັດແໜ້ນແທ້ໆ ເຂົ້າຮ່ວມຫ້ອງນ້ຳຂີ້ນຳກັນກໍບໍ່ໄດ້ເດ້ບາດ ຮ້ອງກາກເຂົ້າບາດນີ້ ໄປຂຸດຂຸມຂີ້ ຂຸດຂຸມຂີ້ແຮ່ງກໍຕ້ອງອາບັດຕື່ມໃສ່ຕົວບໍ່ບາດນີ້. ມັນເປັນຈັ່ງຊັ້ນ ແຕ່ບໍ່ເປັນຫຍັງດອກ. ແຕ່ເພິ່ນ ຄູບາອາຈານໝ່ອງທີ່ເພິ່ນສະດວກສະຖານທີ່ ເພິ່ນຊິຈັດໃຫ້ລູກກຳໄປເຂົ້າຫ້ອງນ້ຳຕ່າງຫາກ. ແຕ່ມັນບໍ່ມີກໍເຂົ້ານຳກັນກໍໄດ້ ມັນບໍ່ຕາຍດອກ. ໃຜຊິໄປນອນຢູ່ຫ້ອງນ້ຳ ແລ້ວໄປຖ່າຍຊື່ກໍໜີເຮີ້ຍ ແມ່ນແຕ່ວ່າ ບໍ່ຂວາງປານນັ້ນ ທີ່ຊິໄປນອນຮ່ວມກັນຢູ່ຫ້ອງນ້ຳ. ເອົາສ່ຳນີ້ແຫຼະນະ ໄດ້ບອກວັດ. ເອົາ ພັກຜ່ອນ. ແມ່ນາງເປັນຈັ່ງໃດ ເມື່ອຍແຮງບໍ່? ເມື່ອຍກໍພັກເດີ ພັກຜ່ອນ ເຮັດໄດ້ ສ່ຳເຮັດໄດ້ຫັ້ນແຫຼະ ຢ່າຄຸມຕົວເອງເກີນ ຖະໜອມສຸຂະພາບໄວ້. ແນວເຮັດບໍ່ໄດ້.